ສະບາຍດີທ່ານຜູ້ຊົມທີ່ເຄົາລົບ, ທີ່ນີ້ສະຖານີໂທລະທັດ iFreedom TV ອອກອາກາດຈາກເມືອງສະໄປໂຣ ລັດໂອຄລາໂຮມາ ປະເທດສະຫະລັດອາເມລິກາ. ຂ້າພະເຈົ້າ ຣິຊາດ ໄຊສົມມອນ ມານັ່ງຈັດທຳລາຍການ. ທ່ານຜູ້ຊົມທີ່ເຄົາລົບ, ພວກເຮົາມາພົບກັນອີກໃນຕອນເຊົ້າຂອງມື້ວັນອາທິດ ພີ່ນ້ອງເອີຍ. ມື້ນີ້ເນີ ກະຕາມທຳມະດາແລ້ວກະຈະອອກມາຕັ້ງແຕ່ມື້ວານນີ້, ແຕ່ວ່າຂ້າພະເຈົ້າມີທຸລະ ມີສິ່ງທີ່ຈະຕ້ອງໄດ້ກະທຳ ວ່າຫຍັງ ຕ້ອງໄດ້ເຮັດວ່າຈັ່ງຊັ້ນຊະ ແລ້ວກະເລີຍຈຳເປັນ ກະໄດ້ເລື່ອນເວລາອອກມາເປັນມື້ນີ້ ມື້ວັນອາທິດ ທ່ານຜູ້ຊົມ. ກະຕອນນີ້ກະປະມານໃກ້ຈະເຖິງ 9 ໂມງເຊົ້າ ຕາມເວລາໃນພາກກາງຂອງສະຫະລັດອາເມລິກາເນາະ ພີ່ນ້ອງເນາະ. ກະມື້ນີ້ເປັນມື້ວັນທີ 12 ຂອງເດືອນຈຸລາຍ ປີ 2026 ພີ່ນ້ອງເອີຍ, ກົງກັນກັບມື້ວັນອາທິດເດີ ພີ່ນ້ອງເດີ. ຫຼັງຈາກພີ່ນ້ອງເຮົາກິນເຂົ້າກິນປາແລ້ວກະມາພົບມາພໍ້ກັນ ທ່ານຜູ້ຊົມທີ່ເຄົາລົບ. ກະມີຂ່າວຫຼາຍຢ່າງຫຼາຍແນວ ພີ່ນ້ອງເອີຍ ທີ່ຈະມາຕ້ອນມາຝາກ ຝາກພີ່ຝາກນ້ອງຂອງພວກເຮົາ. ທາງຂ້າພະເຈົ້າກໍບໍ່ທັນຮູ້ວ່າທາງພີ່ນ້ອງຂອງພວກເຮົາຈະເບິ່ງໄດ້ຫຼືບໍ່ນະ ພີ່ນ້ອງນະ. ເລື່ອງນີ້ນີ້ກໍເບິ່ງ ຂ້າພະເຈົ້າກໍກຳລັງເຊັກເບິ່ງຢູ່ ແຕ່ວ່າມັນມີບັນຫາໜ້ອຍໜຶ່ງ ພີ່ນ້ອງເອີຍ ກ່ຽວກັບທາງພີ່ນ້ອງເຮົາທີ່ຕິດຕາມຜ່ານຈາກພຸ້ນລະ ພີ່ນ້ອງ ທາງ YouTube ອາດຈະມີບັນຫານະ ພີ່ນ້ອງນະ. ຂ້າພະເຈົ້າກໍພະຍາຍາມເຊັກ ແຕ່ວ່າຕອນນີ້ນີ້ມັນກະບໍ່ທັນເນາະ ພີ່ນ້ອງເນາະ ເພາະວ່າຫຼາຍອັນຫຼາຍແນວ ພີ່ນ້ອງເອີຍ. ແຕ່ເຖິງຢ່າງໃດກໍຕາມ ທ່ານຜູ້ຊົມ ຖ້າຫາກວ່າຄັນພີ່ນ້ອງຢູ່ທາງ YouTube ຂອງພວກເຮົານີ້ມີການຕິດຂັດ ຫຼືວ່າເພິ່ນເບິ່ງບໍ່ໄດ້ຈັ່ງຊັ້ນນະ ກໍບໍ່ເປັນຫຍັງ ຂ້າພະເຈົ້າຈະອັບໂຫຼດຂຶ້ນທີຫຼັງ ວ່າຈັ່ງຊັ້ນຊະ ເພາະວ່າທີ່ຫ້ອງສົ່ງສະຖານີຂອງພວກເຮົາມີການບັນທຶກໄວ້ຢູ່ນະ ພີ່ນ້ອງນະ. ມື້ນີ້ນີ້ພວກເຮົາກໍຈະມາເວົ້າກັນຕໍ່ ພີ່ນ້ອງເອີຍ ກ່ຽວກັບເລື່ອງຂ່າວຕັ້ງແຕ່ມື້ວັນເສົາທີ່ຜ່ານມາ ມາເຖິງເສົານີ້ ພີ່ນ້ອງເອີຍນະ ກໍວ່າມີຫຍັງເກີດຂຶ້ນໃນທົ່ວໂລກ ວ່າຈັ່ງຊັ້ນຊະ. ແຕ່ກ່ອນອື່ນ ພີ່ນ້ອງ ກ່ອນເຮົາຊິກ້າວເຂົ້າໄປໃນເນື້ອຂ່າວ ພວກເຮົາກໍຈະມາຖາມສະບາຍດີພີ່ນ້ອງເຮົາກ່ອນເນາະ ພີ່ນ້ອງເນາະ ເປັນມາລະຍາດເດີ ພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງທີ່ຕິດຕາມຜ່ານຈາກສະຖານີທີວີ Roku ທົ່ວໂລກ ພີ່ນ້ອງເອີຍ. ພ້ອມດຽວກັນນັ້ນ ພໍ່ແມ່ພີ່ນ້ອງທີ່ຕິດຕາມຜ່ານຈາກ YouTube WhatsApp Messenger Facebook ແລ້ວກະອິນເຕີເນັດເວັບໄຊ ແລະ ສະຖານີວິທະຍຸອື່ນໆ ພີ່ນ້ອງ ສະບາຍດີເໝິດທຸກຜູ້ທຸກຄົນເດີ ພີ່ນ້ອງເດີ. ສະດວກທາງໃດກໍຕິດຕາມທາງນັ້ນ ພີ່ນ້ອງເອີຍ. ອັນນີ້ພວກເຮົາກໍບໍ່ວ່າກັນເນາະ ພີ່ນ້ອງເນາະ. ມື້ນີ້ນີ້ພວກເຮົາກໍມາເລີ່ມຕົ້ນກັນຢູ່ພີ້ກ່ອນ ພີ່ນ້ອງເອີຍ ກ່ຽວກັບທາງສະຫະລັດອາເມລິກາເປັນຕົ້ນໄປນະ ພີ່ນ້ອງນະ. ກໍເພາະວ່າຈະໄປທາງຮອບໂລກນີ້ແຫຼະ ພີ່ນ້ອງ ກ່ຽວກັບເລື່ອງເສິກເສືອເໜືອໃຕ້ໄປເຖິງປານໃດແລ້ວ ໄປເຖິງທີ່ໃດແດ່ແລ້ວ ຈັ່ງຊັ້ນ ພີ່ນ້ອງເຮົາກໍອາດຈະລໍຄອຍຕາມທຳມະດາ ແລະ ແມ່ນມື້ວານນີ້ເນາະ ພີ່ນ້ອງເນາະ ເພິ່ນກໍຊິລໍຄອຍຄອງຖ້າຢູ່. ແຕ່ກໍຕ້ອງຂໍໂທດຂໍອະໄພ ພີ່ນ້ອງເອີຍ ເພາະວ່າທາງຂ້າພະເຈົ້າກໍຈະມີກ່ຽວກັບເລື່ອງກອງປະຊຸມຈັ່ງຊັ້ນນະ ທ່ານຜູ້ຊົມນະ ປະມານອາທິດໜ້າຈັ່ງຊັ້ນນະ ກໍເລີຍວ່າຈຳເປັນຈະຕ້ອງໄດ້ກະທຳຕອນເຊົ້ານັ້ນນະ ພີ່ນ້ອງ ມື້ແລງວານນີ້ ຕອນເຊົ້າວານນີ້ ເພາະວ່າຄັນຕອນແລງ ຫຼືວ່າຕອນສວຍ ໂອ້ ກໍເຮັດລຳບາກ ພີ່ນ້ອງເອີຍ ກ່ຽວກັບເລື່ອງຈັດແຈງຢູ່ຂ້າງນອກ ເພາະວ່າຮີດ ພີ່ນ້ອງ ຮີດກໍຄືຄວາມຮ້ອນເນາະ ພີ່ນ້ອງ 100 ກວ່າ 100 ກວ່າ ຈົນເຖິງຂັ້ນ heat index ວ່າຊັ້ນຊະ ຕັ້ງແຕ່ລະມື້ນະ ກໍ ໂອ້ ລຳບາກເດ້ ພີ່ນ້ອງເດ້ ກວ່າເຮົາຊິໄດ້ຈັດແຈງນັ້ນໆນີ້ໆ ຈັ່ງຊັ້ນນະນາ. ທ່ານຜູ້ຊົມ ກໍມີຫຼາຍສິ່ງຫຼາຍແນວທີ່ເກີດຂຶ້ນຕັ້ງແຕ່ວັນເສົາແລ້ວຈົນເຖິງເສົານີ້ ທ່ານຜູ້ຊົມ ເບິ່ງກ່ອນເດີ ພີ່ນ້ອງເດີ ທັງເສົາທີ່ຜ່ານມາຈົນເຖິງເສົານີ້ ພວກເຮົາກໍມາເລີ່ມຕົ້ນກັນກ່ຽວກັບເລື່ອງທາງທ່ານອາວຸໂສວຸດທິສະພາຂອງສະຫະລັດອາເມລິກາຜູ້ສຳຄັນ ຊື່ວ່າ Senator Lindsey Graham ເພິ່ນກໍໄດ້ເສຍຊີວິດລົງໄປມື້ຄືນທີ່ຜ່ານມານະ ທ່ານຜູ້ຊົມນະ. ເພິ່ນເປັນ Senator ຂອງລັດ South Carolina ທ່ານຜູ້ຊົມ. ກໍພີ່ນ້ອງລາວເຮົາກໍຫຼາຍເດ້ພີ່ນ້ອງ ຢູ່ແຖວ Spartanburg ນະພີ່ນ້ອງນະ ຢູ່ South Carolina ແລະ ຫຼາຍຕົວເມືອງພີ່ນ້ອງ. ພີ່ນ້ອງຊາວລາວເຮົາກໍເປັນ community ໃຫຍ່ຢູ່ໃນແຖວນັ້ນນະ. ດັ່ງນັ້ນແຫຼະ ພວກເຮົາກໍ ໂອ້ ສະແດງຄວາມເສຍໃຈໄປຍັງຄອບຄົວຂອງເພິ່ນ ທ່ານ Senator Lindsey Graham ເນາະ ພີ່ນ້ອງເນາະ. ເພິ່ນເອງກໍ ນັ້ນແຫຼະ ເພິ່ນແບບວ່າເພິ່ນປ່ວຍດ່ວນນັ້ນນະ ພີ່ນ້ອງນະ ເພິ່ນປ່ວຍດ່ວນວ່າຈັ່ງຊັ້ນຊະ ເພິ່ນກໍ ໄດ້ເສຍຊີວິດໄປເມື່ອຄືນທີ່ຜ່ານມາ. ເພິ່ນກໍເປັນທີມງານຂອງ President Donald Trump ນະ ທ່ານຜູ້ຊົມນະ. ເພິ່ນກໍແບບວ່າເປັນ Senator ຜູ້ໜຶ່ງທີ່ມີ ເພິ່ນເອີ້ນວ່າຫົວຊາດນິຍົມ ວ່າຊັ້ນຊະນະ ທ່ານຜູ້ຊົມນະ. ກະຄືວ່າແຫຼະພີ່ນ້ອງເອີຍ ກ່ຽວກັບເລື່ອງອາຍຸສັງຂານ ມັນບໍ່ແມ່ນເລື່ອງທຳມະດາເນາະພີ່ນ້ອງເນາະ. ທຸກຄົນກໍຫຼີກບໍ່ໄດ້ດອກ ຕ່າງແຕ່ວ່າຜູ້ຈະໄປກ່ອນໄປຫຼັງເທົ່ານັ້ນລະ ທ່ານຜູ້ຊົມ. ແຕ່ອັນນີ້ນີ້ກໍເຫຼືອໄວ້ຕັ້ງແຕ່ຄຸນງາມຄວາມດີ. ອັນນີ້ພວກເຮົາກໍສະແດງຄວາມເສຍໃຈໄປຫາຄອບຄົວເພິ່ນ ຍາດຕິພີ່ນ້ອງຂອງເພິ່ນ ຈັ່ງຊັ້ນ ຈາກ Senator ຂອງ South Carolina ຂອງພວກເຮົາ ທ່ານຜູ້ຊົມ. ບາດນີ້ນີ້ພວກເຮົາກໍມາຕໍ່ກັນທີ່ເລື່ອງຂອງ ກ່ອນເຮົາຊິກ້າວເຂົ້າໄປ ກໍດຽວກ່ອນເດີພີ່ນ້ອງເດີ ຂ້າພະເຈົ້າຂໍເຊັກສັນຍານພີ່ນ້ອງເຮົາທາງອັນ Facebook ສາກ່ອນພີ່ນ້ອງເອີຍ. Facebook ນີ້ເບິ່ງກ່ອນເດີພີ່ນ້ອງ Facebook ເຮົາເບິ່ງຜ່ານຫຼືບໍ່? ຄອມພິວເຕີກໍຄ່ອນຂ້າງຊ້າມື້ນີ້ນະ. ໂອເຄ ຜ່ານຢູ່ ໂອເຄ ຂໍຂອບໃຈພີ່ນ້ອງເອີຍ ເທົ່ານັ້ນແຫຼະ ເພາະວ່າຢາກເຫັນພີ່ນ້ອງເອີຍ. ຄັນວ່າບໍ່ຜ່ານຈັ່ງຊັ້ນ ກະທາງຂ້າພະເຈົ້າກໍຈະໄດ້ connect ແຕ່ວ່າສະເພາະທາງພຸ້ນບໍ່ pick up ພີ່ນ້ອງເອີຍ. ພີ່ນ້ອງເຮົາຢູ່ທາງທາງ YouTube ບໍ່ pick up ພີ່ນ້ອງ ຂ້າພະເຈົ້າບໍ່ເຫັນວ່າຊັ້ນຊະ. ແຕ່ວ່າທາງ Signal ແປວ່າໄປວ່າຊັ້ນຊະ ແຕ່ວ່າບໍ່ເຫັນ ບໍ່ເຫັນອັນນະ ບໍ່ເຫັນອອກໃນໜ້າຈໍເນາະພີ່ນ້ອງເນາະ. ຢ່າຟ້າວວ່າກັນພີ່ນ້ອງເອີຍ ອອກຫຼືບໍ່ອອກຕອນທີຫຼັງ ດຽວຄ່ອຍເຊັກ ຄ່ອຍອັບໂຫຼດຂຶ້ນໃຫ້. ມາບາດນີ້ກ່ຽວກັບເລື່ອງການທີ່ປະເທດອີຣານນະທ່ານຜູ້ຊົມນະ ມາກ່ຽວກັບເລື່ອງຂອງໂລກນີ້ສາກ່ອນ. ປະເທດອີຣານກໍມີການປະກາດລອບສັງຫານ President Donald Trump. ເລື່ອງນີ້ແປກບໍ່ວ່າຈັ່ງຊັ້ນ? ເລື່ອງນີ້ຫັ້ນກໍບໍ່ແປກນະທ່ານຜູ້ຊົມນະ ບໍ່ແປກວ່າຊັ້ນຊະ. ເພາະຫຍັງ? ເພາະວ່າເຂົາເຈົ້າປະກາດມາເລື້ອຍໆດອກພີ່ນ້ອງເອີຍ ແຕ່ຄັ້ງນີ້ຫັ້ນປະກາດດົນກວ່າໝູ່ວ່າຈັ່ງຊັ້ນເສຍ. ເພິ່ນກໍປະກາດ ແລ້ວກໍແບບວ່າຈະຕ້ອງທຳແບບນັ້ນ ຈະຕ້ອງທຳແບບນີ້ລະ. ຕັ້ງແຕ່ກ່ອນພຸ້ນກະທາງອີຣານນີ້ກໍໄດ້ປະກາດວ່າຈະໃຫ້ພວກອາເມລິກັນນີ້ລອຍເລືອດ ຈະໃຫ້ອາບເລືອດ ຈະໃຫ້ລອຍເລືອດ ຈະບໍ່ໃຫ້ມີແຜ່ນດິນຢູ່ ຈະໃຫ້ອີ່ສັງຕ່າງໆ ໃຫ້ແຕກກັນໝົດວ່າຈັ່ງຊັ້ນ ໃຫ້ໄໝ້ໝົດຈັ່ງຊັ້ນ. ແຕ່ຕອນນີ້ມັນບໍ່ເປັນຢ່າງດັ່ງວ່າຫັ້ນເດ້. ຕອນນີ້ນີ້ແຫຼະທ່ານຜູ້ຊົມ ເພິ່ນເອີ້ນວ່າຄຶດຢາກໃຫ້ຜູ້ອື່ນຕາຍ ໂຕຕາຍກ່ອນນະ. ອັນນີ້ນີ້ແປວ່າຢາກໃຫ້ຜູ້ອື່ນຈິບຫາຍ ໂຕເອງພັດວາຍວອດຈັ່ງຊີ້ນະ. ຢາກຂ້າຜູ້ອື່ນໂຕຕາຍວ່າຊັ້ນ ຢາກໃຫ້ໝູ່ຈິບຫາຍ ໂຕພັດວາຍວອດ. ອັນນີ້ແຫຼະທ່ານຜູ້ຊົມ ມານີ້ພວກເພິ່ນຫັ້ນກໍ ບາດນີ້ແບບວ່າປະກາດແລ້ວປະກາດອີກ ແຕ່ຄັ້ງນີ້ເຂົາເຈົ້າກໍເລີຍໄປສົ່ງສະການໃນງານສົບຂອງອາລີ ຄາເມນີ ແລະ ພວກເພິ່ນຫັ້ນກໍເຮັດປ້າຍບັກໃຫຍ່ເອົາໄວ້ນີ້ແຫຼະ. ແປວ່າເພິ່ນກໍ threaten to kill president ຂອງພວກເຮົາເນາະ. ເລື່ອງນີ້ນີ້ President Donald Trump ຂອງພວກເຮົານີ້ ພວກເພິ່ນກໍໄດ້ມີການດູແລທີ່ດີວ່າຊັ້ນຊະ maximum security ແປວ່າຈາກຝ່າຍ US Secret Service ຂອງພວກເຮົານີ້ກໍແປວ່າໄດ້ເອົາຈິດໃສ່ໃຈເສຍດູແລຢ່າງສຸດຂີດວ່າຈັ່ງຊັ້ນຊະພີ່ນ້ອງເອີຍ ຄວາມປອດໄພເນາະພີ່ນ້ອງເນາະ. ແຕ່ເພິ່ນກໍບໍ່ປະໝາດວ່າຈັ່ງຊັ້ນຊະ ເພິ່ນກໍໄດ້ມີການຕິດຕາມຢ່າງໃກ້ຊິດ. ບາງທ່ານກໍບອກວ່າອັນນີ້ຄືການເປັນຄວາມຂູ່ຫຼືອີ່ສັງ ແຕ່ທີ່ຈິງແລ້ວ ໜ່ວຍຂ່າວກອງຂອງປະເທດອິດສະຣາແອນໄດ້ແຈ້ງການມາຕົງກັນວ່າຊັ້ນຊະ ຕົງກັນເປະເລີຍວ່າຊັ້ນຊະ. ແລ້ວກະໜ່ວຍຂ່າວກອງຂອງທາງ CIA ໜ່ວຍຂ່າວກອງຂອງອື່ນໆ ກະແບບວ່າສົ່ງຂໍ້ມູນເຂົ້າມາກະຕົງກັນ. ດັ່ງນັ້ນແລ້ວກະເພິ່ນກໍຕ້ອງຮັກສາຄວາມປອດໄພໃຫ້ເຂັ້ມແຂງຂຶ້ນກວ່າເກົ່າວ່າຊັ້ນຊະ ເພາະຂໍ້ມູນມີພຽບພ້ອມ ແລ້ວກະຖືກຕ້ອງໝົດທຸກຢ່າງ ກໍຕ້ອງໄດ້ປ້ອງກັນເນາະພີ່ນ້ອງເນາະ. ເອົາຄວາມປອດໄພໄວ້ກ່ອນ. ແນວໃດກໍເພິ່ນເອີ້ນວ່າຄົນຜູ້ດີຜີຄຸ້ມ ພີ່ນ້ອງເອີຍ. ມານີ້ນີ້ມາຕໍ່ກັນຢູ່ທີ່ເລື່ອງຂອງສະຫະລັດອາເມລິກາຂອງພວກເຮົາທາງນີ້ນີ້ເສຍກ່ອນ ພີ່ນ້ອງເອີຍ. ເລື່ອງຂອງສະຫະລັດອາເມລິກາໃນຕອນນີ້ ກໍເຂົ້າຊ່ວງໄລຍະທີ່ເພິ່ນເອີ້ນວ່າລະດູຮ້ອນ summer ນະພີ່ນ້ອງນະ. Summer ເປັນຊ່ວງໄລຍະທີ່ຮ້ອນສຸດໆລະພີ່ນ້ອງ ຮ້ອນແຫ່ງປີວ່າຊັ້ນຊະ. ເລື່ອງນີ້ນີ້ເປັນເລື່ອງສຳຄັນບໍ່? ສຳຄັນພີ່ນ້ອງ ສຳຄັນ. ພິເສດແມ່ນທາງຜູ້ທີ່ມີຄົນແກ່ ເພິ່ນເອີ້ນວ່າຜູ້ທີ່ສູງອາຍຸນະພີ່ນ້ອງນະ. ບໍ່ຕ້ອງໃຫ້ເພິ່ນຫັ້ນອອກໄປຕາກແດດຕາກຫຍັງເດີພີ່ນ້ອງເດີ. ເພາະວ່າປີກ່ອນ ປີຊືນກໍມີພວກຄົນລາວເຮົາທີ່ເສຍຊີວິດຍ້ອນຄວາມຮ້ອນນີ້ນະ ພີ່ນ້ອງນະ. ແບບນີ້ແຫຼະ ສາເຫດທີ່ພວກເຮົາອອກມາເວົ້ານີ້ ກໍເພື່ອວ່າບໍ່ຢາກໃຫ້ຄົນລາວເຮົາຕາຍອີກ ຈັ່ງຊີ້ນີ້ນະ ທ່ານພີ່ນ້ອງ ທ່ານຜູ້ຊົມນະ. ເພາະບາງປີນີ້ກໍພາກັນ ເພິ່ນເອີ້ນວ່າເລີນເລີນະ ເລີນເລີ ເລີນເລີ ແບບວ່າເພິ່ນຫ້າມແລ້ວຫັ້ນ ບໍ່ຢາກຟັງ. ເພິ່ນບອກວ່າຄັນເຖິງຂັ້ນ heat index ຄວາມຮ້ອນມັນຂຶ້ນຢູ່ລະດັບນັ້ນ ເຈົ້າຈະຕ້ອງກິນນ້ຳເປັນປະຈຳ ແມ້ກະທັ່ງເຈົ້າບໍ່ຢາກກໍຕາມ ແຕ່ວ່າທຸກໆຊົ່ວໂມງເຈົ້າຈະຕ້ອງກິນ ແຕ່ບໍ່ຕ້ອງໄປຢູ່ສະຖານທີ່ຮ້ອນ ເຈົ້າຕ້ອງໄປຢູ່ສະຖານທີ່ເຢັນ. ຖ້າຫາກວ່າພົບຄວາມຮ້ອນຫຼາຍໆ ຫຼືວ່າຜູ້ໃດເພິ່ນເອີ້ນວ່າ air condition ນະ AC ມັນເສຍຈັ່ງຊີ້ນີ້ ກໍໄປໂທຫາພວກເຈົ້າໜ້າທີ່ ຫຼື ທ້ອງຖິ່ນ ພວກເພິ່ນກໍຊິເອົາໄປຢູ່ບ່ອນ shopping mall ບໍ ໄປຢູ່ສະຖານທີ່ທີ່ມັນເຢັນ ວ່າຈັ່ງຊັ້ນເສຍ. ມັນດ້ວຍຄວາມຈຳເປັນເດ້ພີ່ນ້ອງເດ້ ເພາະວ່າຮ່າງກາຍເຮົານີ້ ຖ້າຫາກວ່າມັນ overheat ແລ້ວກໍເພິ່ນເອີ້ນວ່າເປັນ heat stroke ເນາະພີ່ນ້ອງເນາະ ມັນກໍເຖິງຂັ້ນແກ່ຊີວິດລະ ທ່ານຜູ້ຊົມເອີຍ. ດັ່ງນັ້ນລະ ຄົນລາວເຮົາຢູ່ໃນອາເມລິກາກໍພົບບັນຫາແບບນີ້ ເຄີຍມີມາແລ້ວນະ ທ່ານຜູ້ຊົມນະ. ນັ້ນແຫຼະ ໃນຊ່ວງໄລຍະນີ້ນີ້ກໍອາກາດກໍປ່ຽນແປງ ຄວາມຮ້ອນກໍຫຼາຍ. ດັ່ງນັ້ນແຫຼະ ເຮົາກໍບໍ່ຢາກໃຫ້ພີ່ນ້ອງລາວເຮົາໄປເສຍຊີວິດເພາະແບບນີ້ອີກ ຈັ່ງຊັ້ນນະ ກໍເຕືອນກັນເນາະພີ່ນ້ອງເນາະ. ບາງຄົນກໍມີ ທີ່ມີເດັກນ້ອຍ ແລ້ວກໍຜູ້ທີ່ສູງອາຍຸ ອາວຸໂສ ເຮົາກໍຕ້ອງໄດ້ດູແລເພິ່ນເປັນພິເສດພິເສດເດີພີ່ນ້ອງເດີ ຊ່ວງໄລຍະທີ່ເພິ່ນເອີ້ນວ່າ heat index ນັ້ນນະພີ່ນ້ອງນະ ແປວ່າມັນຮ້ອນກວ່າທຳມະດາວ່າຊັ້ນຊະ. ພວກເຮົາກໍຕ້ອງໄດ້ດູແລເປັນພິເສດ ເພາະວ່າເລື່ອງແອ AC ແປວ່າມັນເຮັດວຽກ ຫຼືວ່າມັນທຳງານຢູ່ຕະຫຼອດ 24 ຊົ່ວໂມງ ບາງເທື່ອກໍກາງຄືນມັນກໍຍັງບໍ່ຢຸດໄດ໋ພີ່ນ້ອງໄດ໋. ແນ່ນອນ ບາງເທື່ອມັນກໍແນວໃດແນວໜຶ່ງ ສາຍມັນຊັອດບໍ ຫຼືວ່າມັນເສຍບໍ ຫຼືວ່າ AC ນ້ຳ AC ມັນໝົດບໍ ຈັ່ງຊັ້ນ freeze on ມັນນະ ມັນໝົດບໍ ມັນສາມາດ stop ໄດ້ ຈັ່ງຊັ້ນ. ຄັນ stop ແລ້ວມັນກໍຈຳເປັນຕ້ອງໄດ້ emergency ນັ້ນແຫຼະ ທ່ານຜູ້ຊົມ ກໍຕ້ອງລູກໆຫຼານໆໂທເຊັກ ວ່າຈັ່ງຊັ້ນຊະ ຄົນເຖົ້າຄົນແກ່ເນາະພີ່ນ້ອງເນາະ ເພື່ອໃຫ້ເພິ່ນບໍ່ພົບບັນຫາວ່າຈັ່ງຊັ້ນນະ. ຂໍຝາກຈັ່ງຊັ້ນລະທ່ານຜູ້ຊົມ ເພາະວ່າມັນເປັນຍາມມັນ ລະດູການທີ່ມັນຮ້ອນ ທ່ານຜູ້ຊົມ. ມາຢູ່ທີ່ສົງຄາມບາດນີ້ທ່ານຜູ້ຊົມ ມາເວົ້າເລື່ອງສົງຄາມຂອງປະເທດອີຣານນະທ່ານຜູ້ຊົມນະ. ຕອນນີ້ນີ້ກັບມາເປັນສົງຄາມອີກ ກ່ຽວກັບເລື່ອງການຢຸດຍິງ ເພິ່ນເອີ້ນວ່າ MOU ແປວ່າ Memorandum of Understanding ແປວ່າບົດບັນທຶກຄວາມເຂົ້າໃຈລະຫວ່າງສະຫະລັດອາເມລິກາ ແລະ ອີຣານ ກ່ຽວກັບເລື່ອງການຢຸດຍິງ ceasefire ແມ່ນໄດ້ over ໄປແລ້ວ ຄືເພິ່ນໄດ້ຍົກເລີກໄປແລ້ວນະທ່ານຜູ້ຊົມນະ. ຄັນຍົກເລີກໄປແລ້ວ ເລື່ອງການຢຸດຍິງ ກໍແປວ່າກັບມາຍິງກັນຕໍ່ ວ່າຈັ່ງຊັ້ນຊະ ກັບມາກໍ່ເລີ່ມສົງຄາມກັນອີກ ວ່າຈັ່ງຊັ້ນນະທ່ານຜູ້ຊົມ. ເປັນຫຍັງຈຶ່ງເປັນຈັ່ງຊີ້ທ່ານຜູ້ຊົມ? ເປັນຫຍັງຈຶ່ງເປັນແບບນີ້? ດ້ວຍເຫດຜົນເປັນຈັ່ງຊີ້ ພວກທ່ານກໍເຫັນໃນທົ່ວໂລກນີ້ ທຸກຄົນເຫັນເບິດວ່າ President Donald Trump ນີ້ເປັນຫຍັງຄືວ່າບໍ່ໄປຖະຫຼົ່ມໂລດປະເທດອີຣານນີ້ ຖະຫຼົ່ມຂ້າໃຫ້ມັນໝົດໂລດ ເປັນຫຍັງຄືບໍ່ເຮັດ? ເພິ່ນກໍໃຈດີພີ່ນ້ອງ ໃຈດີຫຼາຍ ບໍ່ຢາກຂ້າ ຖ້າພໍຫຼີກລ່ຽງໄດ້ ກໍຢາກໃຫ້ຫັ້ນພາກັນຫຼີກລ່ຽງຊະກ່ອນ ເລື່ອງການຂ້າການຕາຍກັນນີ້. ໃຫ້ໃຜຕາຍກໍບໍ່ດີ ໃຫ້ເຮົາຕາຍກໍບໍ່ດີ ໃຫ້ເພິ່ນຕາຍກໍບໍ່ດີ. ດັ່ງນັ້ນແຫຼະ ພະຍາຍາມເວົ້າວ່າກັນເສຍກ່ອນ ຖ້າພໍຫຼີກລ່ຽງໄດ້ກໍຢາກຫຼີກລ່ຽງ. ເລື່ອງອາເມລິກາ ອາວຸດຂຸດເສິກຕຽມຂ້າຄົນນີ້ພຽບພ້ອມຢູ່ແລ້ວ ພຽບພ້ອມຢູ່ແລ້ວ ບໍ່ແມ່ນຂູ່ພີ່ນ້ອງເອີຍ ຄວາມເປັນຈິງແທ້ໆເລື່ອງນີ້ນະ. ແຕ່ວ່າຜູ້ນຳຜູ້ທີ່ມີຈິດໃຈທີ່ເປັນທຳ ມີສິນມີທຳຢູ່ໃນຫົວໃຈ ບໍ່ຢາກຂ້າຜູ້ອື່ນນະນະ ພໍເປັນໄປໄດ້ ຂໍຕໍ່ລອງກ່ອນໄດ້ບໍ່? ໃຫ້ຂ້ອຍຂໍນຳເຈົ້າໄດ້ບໍ່ ອີຣານເອີຍ? ໃຫ້ຂ້ອຍຂໍນຳເຈົ້າກ່ອນໄດ້ບໍ່ ພວກອັນ IRGC ແລະພວກເຮົານີ້ ພໍເວົ້າກັນວ່າກັນໄດ້. ບາດນີ້ນີ້ ອີຣານນີ້ກໍຍິງໃສ່ຫົວບັນດາປະເທດອາຣັບ ພວກພໍ່ຄ້າຂາຍນ້ຳມັນດ້ວຍກັນ, ຍິງໃສ່ຫົວຄູເວດ, ຍິງໃສ່ຫົວ UAE, ຍິງໃສ່ໂອມານ, ຍິງໃສ່ກາຕາ, ຍິງໃສ່ຫົວຜູ້ນັ້ນ, ຍິງໃສ່ຫົວຜູ້ນີ້. ເຂົາຢາກຍິງ, ເຂົາຢາກສູ້ຄືນ, ແຕ່ອາເມລິກາເຮົານີ້ບອກວ່າຢ່າຟ້າວ, ບໍ່ຕ້ອງເຮັດ, ຢ່າຟ້າວ, ໃຫ້ພວກທ່ານໃຈເຢັນໆເອົາໄວ້ສາກ່ອນ. ເຂົາກໍຂອງຂຶ້ນເດ້ ພວກພີ່ນ້ອງອາຣັບກໍໄດ້. ມັນບໍ່ໄດ້ ມາອິດສາຕາຮ້ອນຫຍັງເຮົາ. ບາດນີ້ໄປກ່າວຫາວ່າດຽວນີ້ຖານທັບເຮືອທີ 5 ຂອງອາເມລິກັນໄປຕັ້ງບ່ອນນັ້ນໄປຕັ້ງບ່ອນນີ້ ເວົ້າຫຼາຍໄປ ຂໍ້ມູນມັນບໍ່ມີ ພີ່ນ້ອງເອີຍ. ແລະອາເມລິກັນເຂົາບໍ່ເອົາອາວຸດແບບສຳຄັນໄປໄວ້ແບບນັ້ນດອກ ຢູ່ໃນ aircraft carrier ພຸ້ນໝົດ ເຮືອບັນທຸກເຄື່ອງບິນລົບພຸ້ນນະ ພີ່ນ້ອງເອີຍ. ນອກຈາກນັ້ນກໍລົງພື້ນນ້ຳໝົດ ລົງໃສ ຢູ່ໃນ submarine ເຮືອດຳນ້ຳອາເມລິກັນ. ເວລາມັນດຳລົງແລ້ວ ມັນຢູ່ 3 ເດືອນເຖິງ 6 ເດືອນພຸ້ນນະ ມັນຢູ່ພື້ນນ້ຳຫັ້ນນະ ແລະເຈົ້າບໍ່ເຫັນມັນນະ. ທີ່ຈິງພວກເພິ່ນຫັ້ນບໍ່ຮູ້ວ່າໄປຕັ້ງບ່ອນນັ້ນບ່ອນນີ້. ໂອ້ຍ ຄັນໄປຕັ້ງບ່ອນຫັ້ນ ມັນກໍ ໃຜຊິຫຼັບຕາໄປຕັ້ງ? ຈະຫຼວດຂອງອີຣານມັນກໍໄປຕົກໃສ່ຫົວ. ເຂົາບໍ່ຕັ້ງນະ ພີ່ນ້ອງ. ເວລາເຂົາເຈົ້າຊິຍິງ ເຂົາເຈົ້າຈຶ່ງເລື່ອນເຂົ້າໄປຢູ່ໃນພື້ນນ້ຳ ຢູ່ເທິງອາກາດພຸ້ນນະ. ອັນນີ້ແຫຼະ ໄປກ່າວຍິງຫົວປະເທດນັ້ນ ຍິງຫົວປະເທດນີ້ ໂດຍເລື່ອງບໍ່ແມ່ນເລື່ອງ ພີ່ນ້ອງເອີຍ. ບາດນີ້ພວກພີ່ນ້ອງຊາວອາຣັບ ພວກທີ່ເຂົາຄ້າຂາຍຫງາຍມື ຂາຍນ້ຳມັນກິນ ເຂົາເຈົ້າເອງກໍ ໂອ້ ໜັກໃຈ ພີ່ນ້ອງເອີຍ ໜັກໃຈ. ເຂົາເຈົ້າກໍບອກວ່າ ພວກເຮົາຫ້າຫົກປະເທດນີ້ໄປລຸມໃສ່ປະເທດດຽວມັນກໍໝຸ່ນແລ້ວນະ. ແຕ່ອາເມລິກັນບອກວ່າ ຢ່າຟ້າວ ຂ້ອຍ President Donald Trump ນີ້ຂໍນຳ ຂໍແລ້ວຂໍອີກ ຢ່າຟ້າວ ຂ້ອຍຢາກເຈລະຈາ ຂ້ອຍຢາກໃຫ້ປ່ຽນແປງໄປໃນທາງທີ່ດີຂຶ້ນ. ບາງຄົນກໍວ່າ Donald Trump ນີ້ຢາກໄດ້ກ່ຽວກັບ Nobel Peace Prize whatever ຫຼຽນນັ້ນຫຼຽນນີ້ ມັນບໍ່ແມ່ນ. ເພິ່ນຫັ້ນໃຈດີ ເພິ່ນຫັ້ນມີໃຈສິນທຳ ເພິ່ນບໍ່ຢາກຂ້າຄົນ ພີ່ນ້ອງເອີຍ. ກໍເລີຍວ່າຂໍແລ້ວຫັ້ນຂໍອີກ ແລ້ວກໍຢາກກ່ຽວກັບເລື່ອງໜຶ່ງມາ ບໍ່ຢາກໃຫ້ອີຣານນີ້ມີອາວຸດນິວເຄລຍ ແລ້ວກໍບໍ່ຢາກໃຫ້ໄປຫຼອມຢູເຣນຽມຫັ້ນ ປະລະມານູຫັ້ນ ບໍ່ຢາກໃຫ້ຫຼອມມາໃສ່ ມາເຮັດອີກເລື່ອງນີ້ ບໍ່ໃຫ້ຈັບອີກ ແນວມັນອັນຕະລາຍ. ໃຫ້ຄ້າຂາຍຫງາຍມືກິນເໝືອນຊາດອື່ນຢູ່ໃນອາຣັບນະ. ລົ້ນຟ້າເຫຼືອແຜ່ນດິນແລ້ວຊິເອົາຮັ່ງສ່ຳໃດ? ອັນນີ້ນີ້ໄປໄດ້ເງິນມາກໍເອົາໄປຊ່ວຍໂຈນແອລເຄດາ ໄປຊ່ວຍໄອຊິສ ໄປຊ່ວຍໄອຊິລ ໄປຊ່ວຍຜູ້ນັ້ນຜູ້ນີ້ ໂຈນຮູຕີ ຍິງປະເທດນັ້ນຍິງປະເທດນີ້ ໃສ່ພວກອາຣັບດ້ວຍກັນ ຍິງໃສ່ອິດສະຣາແອນ ມັນບໍ່ດີ. ຖືກໃຜຕາຍກໍບໍ່ດີ. ດັ່ງນັ້ນນະ ເຖົ້າກໍເລີຍວ່າໄປຂໍທານນຳອີຣານ ຢາກໃຫ້ຍົກເລີກ. ບາດນີ້ນີ້ ພວກອີຣານນີ້ກໍເລີຍມາຫຼິ້ນຊ້ອຍເດ້ບາດນີ້. ວ່າຈັ່ງຊັ້ນລະ ມາຫຼອກ President Donald Trump ຫຼອກເຖົ້າໄດ້ບາດນີ້ ຫຼອກໄປຫຼອກມາ ຫຼອກແລ້ວກໍເຖົ້າກໍພໍໃຈໃຫ້ຫຼອກ ຢາກຫຼອກນະ ຢາກຫຼອກກໍຫຼອກ ແຕ່ວ່າຂ້ອຍມີກຳນົດໃຫ້ນະ ຖ້າຫາກວ່າຄັນເຈົ້າເຮັດໄປຫຼາຍກວ່ານີ້ ແມ່ນຂ້ອຍຊິເອົາເຈົ້າໃດ໋ ເພິ່ນວ່າຈັ່ງຊັ້ນ. ມານີ້ທາງຝ່າຍອີຣານນີ້ເຮັດແນວໃດຕອນນີ້ນະ? ທາງຝ່າຍອີຣານນີ້ກໍເລີຍບອກວ່າຢາກໄປຄຸມ ເພາະອີຣານນີ້ຖືກ sanction. Sanction ໝາຍຄວາມວ່າເງິນທີ່ອີຣານມີ ຫຸ້ນທີ່ອີຣານມີ ກ່ຽວກັບເລື່ອງມູນຄ່າຊັບສິນ ການເງິນການທະນາຄານຂອງອີຣານຢູ່ທຸກສະຖານທີ່ freezing ຄືເປັນນ້ຳແຂງ ແຂງໂຕເບິດ ອອກບໍ່ໄດ້. ຄັນອອກບໍ່ໄດ້ແລ້ວ ຕອນນີ້ນີ້ພວກລູກນ້ອງ ພວກໂຈນຕັ້ງແຕ່ລະກຸ່ມຢາກໄດ້ເງິນ. ດັ່ງນັ້ນແຫຼະ ເວລາຢາກໄດ້ແລະເງິນແລ້ວ ກໍເລີຍຢາກໄປຄຸມຊ່ອງແຄບຮອມຸສນີ້ ເພື່ອໄປເກັບຕົງ ເຂົ້າໃຈເດີພີ່ນ້ອງ ໄປເກັບເປໂຕຣນຳແຕ່ລະເຮືອ ແຕ່ລະຊາດ ແຕ່ລະຊາດ ຜ່ານເຂົ້າຜ່ານອອກ ຜູ້ໃດຊິໄປຂາຍນ້ຳ ຂາຍອາຫານໃຫ້ແກ່ພໍ່ຄ້າອາຣັບກໍເກັບ ຜູ້ໃດເອົານ້ຳມັນອອກກໍເກັບ ໄປນັ່ງເກັບກິນຢູ່ຫັ້ນ ທັງໆທີ່ເປັນນ່ານນ້ຳສາກົນ. ພວກເຂົາເຈົ້າໄປຄ້າຂາຍຫງາຍມືກັນ ແລະຕອນນີ້ອາເມລິກັນບອກວ່າບໍ່ໄດ້ ເຈົ້າຊິໄປເກັບເອົາເງິນນຳເຂົາບໍ່ໄດ້ ຕ້ອງເປີດໃຫ້ເຂົາເຂົ້າເຂົາອອກນະ ແລະໃຫ້ເຂົາເຈົ້າພໍໄດ້ໃຊ້ໄດ້ສອຍ. ດັ່ງນັ້ນແຫຼະ ເລື່ອງໂຕນີ້ນີ້ນະທ່ານຜູ້ຊົມ ເຮັດໃຫ້ອີຣານນີ້ບໍ່ພໍໃຈ ກໍເລີຍຢາກມາຄວບຄຸມ. ຄັນເຈົ້າຊິຄວບຄຸມ ເຈົ້າຕ້ອງການຢາກຕັດບໍ່? ຂ້ອຍຊິຕັດ. ອາເມລິກັນກໍເລີຍໄປຄຸມຊ່ອງແຄບນີ້ໄວ້. ເພາະຫຍັງ? ເພາະວ່າອີຣານໄປລັກຂາຍນ້ຳມັນ ເພິ່ນເອົາເຮືອຂອງເພິ່ນນັ້ນແຫຼະໄປຂາຍ ໄປຂາຍໄດ້ເງິນມາແລ້ວຊິເອົາໄປປັນພວກໂຈນ. ດັ່ງນັ້ນອາເມລິກັນກໍໄປບລັອກ ໄປ freezing ຊ່ອງແຄບໄວ້. ແຕ່ຕອນນີ້ນີ້ທາງສະຫະລັດອາເມລິກາກໍເລີຍ ໂອເຄ ເຖິງເວລາແລ້ວຕ້ອງປ່ອຍ. ຕອນນີ້ຫັ້ນຄາດຄະເນວ່າຈະມີການຄວບຄຸມເຮືອເຂົ້າເຮືອອອກໄດ້ແລ້ວ ກໍເລີຍປ່ອຍໃຫ້ເຂົາເຈົ້າຫັ້ນເຂົ້າອອກ ເຮືອສາກົນນະນະ ເຮືອນ້ຳມັນ ເຮືອພໍ່ຄ້າ ອີສັງຄ້າຂາຍຫງາຍມືແຫຼະ ກ່ຽວເຂົ້າທີ່ອອກ. ມານີ້ອີຣານນີ້ເສຍໃຈວ່າອີຣານນີ້ບໍ່ໄດ້ເກັບຕົງ ເພິ່ນບໍ່ໄດ້ຄ່າຕົງເພິ່ນນີ້ ເພາະເພິ່ນຕ້ອງການເງິນ ກໍເລີຍໄປຍິງເຮືອສິນຄ້າ ທ່ານຜູ້ຊົມ. ເລື່ອງມັນເກີດນີ້ໄດ໋ ຕັ້ງແຕ່ອາທິດທີ່ແລ້ວຈົນມາເຖິງດຽວນີ້ນີ້ນະ ໄປຍິງເຮືອສິນຄ້າຂອງສາກົນ ໄປຖືກເຮືອພວກພໍ່ຄ້ານີ້ສາມປະເທດ ພີ່ນ້ອງເອີຍ. ຕອນນີ້ແຫຼະທ່ານຜູ້ຊົມ ທັງໆທີ່ທາງສະຫະລັດອາເມລິກາ ປະທານາທິບໍດີໂດນັລ ທຣຳນີ້ ຂໍຮ້ອງໃຫ້ປະເທດອີຣານນີ້ຢຸດຕິສະກ່ອນ ເຈລະຈາກັນກ່ຽວກັບເລື່ອງນັ້ນສະກ່ອນ ແຕ່ວ່າເຈົ້າໄປຍິງເຮືອຕ່າງປະເທດນີ້ ເພາະວ່າສະຫຼຸບແລ້ວຄືຈັ່ງຊີ້ນະທ່ານຜູ້ຊົມ ຄືພວກໂຈນແປດກຸ່ມຢູ່ໃນປະເທດອີຣານນີ້ເວົ້າບໍ່ເຂົ້າກັນ ຜູ້ໜຶ່ງຢຸດ ຜູ້ໜຶ່ງພັດຍິງ ຜູ້ໜຶ່ງຍິງ ຜູ້ໜຶ່ງພັດຢຸດ ປ່ຽນກັນຢ່າງຫັ້ນແຫຼະ ເວົ້າບໍ່ເຂົ້າກັນ. ຜູ້ທີ່ມາເຈລະຈານີ້ຫ້າມລູກນ້ອງກໍບໍ່ໄດ້ ບອກໃຫ້ຜູ້ນີ້ຢຸດ ຜູ້ນີ້ຢຸດ ແຕ່ຜູ້ນັ້ນພັດຍິງ ລັກຍິງ ຈັ່ງຊີ້ນີ້ນະ. ຂອງໂຈນຢູ່ໃນປະເທດອີຣານຫັ້ນ ມັນບໍ່ແມ່ນໂຈນຜູ້ດຽວ ມັນເຖິງແປດກຸ່ມ ພີ່ນ້ອງເອີຍ ມາທຸກທົ່ວມຸມໂລກ ໄປໂຮມກັນຢູ່ຫັ້ນນະ. ດ້ວຍເຫດຜົນອັນນີ້ແຫຼະ ທາງປະທານາທິບໍດີໂດນັລ ທຣຳວ່າ ຂ້ອຍບອກແລ້ວວ່າບໍ່ໃຫ້ປະເທດອີຣານໄປຍິງເຮືອສິນຄ້າ ຈະເຮືອໃຜກະຢ່າ ຢູ່ໃນໂລກນີ້ ເຂົາເຂົ້າໆອອກໆຢູ່ຫັ້ນນະ ຕອນນີ້ຂ້ອຍເປີດແລ້ວ. ຕອນນີ້ຖ້າວ່າເຈົ້າໄປຍິງໃສ່ເຮືອປະຊາຊົນແບບນີ້ນີ້ ຂ້ອຍຂໍຍົກເລີກກ່ຽວກັບ MOU ໃບຢຸດຍິງນີ້ ກ່ຽວກັບ MOU ຢຸດຍິງ ຂ້ອຍຍົກເລີກ. ຄັນເຈົ້າມັກເສິກ ຂ້ອຍກໍຊິເຮັດເສິກ, ເຈົ້າຕ້ອງການລະເບີດ ຂ້ອຍກໍຊິໄປຖິ້ມໃສ່ຫົວເຈົ້າ ຄັນເຈົ້າມັກໃດ໋. ເອົາກັນແບບນີ້ ບາດນີ້ຫັ້ນ ປະທານາທິບໍດີໂດນັລ ທຣຳ ເອົາແທ້ໄດ໋ບາດນີ້ ເອົາແທ້ຄືແນວໃດ? ຫ້ວຍ ເຂົາຕ້ອງການລະເບີດເດ້ ມັນກໍຊິຍາກຫຍັງ ກໍຊິສັ່ງທາງພີ້ລະຂຶ້ນໄປ. ນີ້ລະທ່ານຜູ້ຊົມ ເພິ່ນເອີ້ນວ່າຢູ່ດີໆແນ່ໆ ເຫັນຜູ້ເຖົ້າ ຜູ້ສັດຜູ້ຊື່ ຜູ້ຈິງໃຈໄປເຈລະຈາລະຫຼອກເຖົ້ານີ້ ຮູ້ສຶກວ່າເຖົ້ານີ້ໃຈມີສິນມີທຳໂພດ ແລ້ວກໍໄປຫຼອກເຖົ້າ ທ່ານຜູ້ຊົມ. ວ້າຍ ກໍບໍ່ວ່າຕັ້ງແຕ່ເຖົ້າແລ້ວເນາະ ຜູ້ອື່ນນີ້ເຂົາກໍບໍ່ພໍໃຈຄືກັນແຫຼະທ່ານຜູ້ຊົມ. ໄປຫຼອກເຖົ້າ ແລະຊ້ຳບໍ່ພໍ ຄັນຫຼອກເຖົ້າແລ້ວ ບໍ່ໄປຂ້າໄປແກງ ບໍ່ໄປຍິງເຮືອຊາດອື່ນ ກໍເປັນອີກເລື່ອງໜຶ່ງ. ແຕ່ອັນນີ້ນີ້ໄປຍິງໃສ່ເຮືອຂອງຊາດອື່ນ ທ່ານຜູ້ຊົມ. ຄັນໄປຍິງໃສ່ເຮືອຊາດອື່ນແລ້ວ ໂອ້ ບໍ່ວ່າແລ້ວທ່ານຜູ້ຊົມເອີຍ ໃຜກໍອົດບໍ່ໄດ້ ວ່າຈັ່ງຊັ້ນຊະ. ເພາະວ່າເລື່ອງນີ້ນີ້ ເພາະວ່າບອກແລ້ວວ່າບໍ່ໃຫ້ຍິງເດີ ພວກຊາດອື່ນທີ່ເຂົາເຈົ້າໄປທຳມາຫາກິນບໍ ເຂົາເຈົ້າໄປນັ້ນໄປນີ້ຫັ້ນນະ ທີ່ວ່າເຂົ້າໆອອກໆ ເຂົາເຈົ້າໄປຊື້ຂາຍຫງາຍມື ທີ່ວ່າຢູ່ໃນຊ່ອງແຄບຮອມຸສ ແລະເຂົາເຂົ້າແຖວນັ້ນ ຢ່າໄປຂ້າໄປແກງເຂົາ. ດ້ວຍເຫດຜົນທີ່ໄປຍິງເຮືອຂອງສາມປະເທດ ກໍເລີຍວ່າເຮັດໃຫ້ເພິ່ນຍົກເລີກ ວ່າຊັ້ນ ຍົກເລີກກ່ຽວກັບເລື່ອງສັນຍາຢຸດຍິງ. ຕອນນີ້ນີ້ເກີດຫຍັງວ່າຈັ່ງຊັ້ນ ກໍແປວ່າຖະຫຼົ່ມເປັນໄລຍະໄລຍະມານະທ່ານຜູ້ຊົມນະ. ກະມື້ຄືນທີ່ຜ່ານມານີ້ເປັນຄືນທີສາມ ເປັນຄັ້ງທີສາມ ຄັ້ງທີສາມ ເມື່ອຄືນຜ່ານມານີ້ກະຖືກທຳລາຍໄປຢູ່ 140 ຈຸດ ວ່າຊະ 140 140 140 ຈຸດ ຄືສະຖານທີ່ທີ່ໄປທຳລາຍ ເມື່ອຄືນທີ່ຜ່ານມາພຸ້ນ ຄືນກ່ອນນະ 130 ເມື່ອຄືນຜ່ານມານີ້ເອງນີ້ເປັນ 140 ນະ. ຕັ້ງແຕ່ລະຄືນ ແຕ່ລະຄືນອອກຖະຫຼົ່ມ ອອກຖະຫຼົ່ມ ອອກຖະຫຼົ່ມ ມັນເປັນຈັ່ງຊັ້ນທ່ານຜູ້ຊົມ. ອັນນີ້ແຫຼະເພິ່ນຢູ່ດີໆ ເພິ່ນເອີ້ນວ່າແມ່ນຫຍັງ ໄປຊອກຫາເລື່ອງນັ້ນນະພີ່ນ້ອງນະ ຊອກຫາເລື່ອງກໍໄດ້ເລື່ອງ. ເຈົ້າຢາກຕາຍ ໂອເຄ ຂ້ອຍກໍຊິໃຫ້ເຈົ້າ ບໍ່ໄດ້ຍາກດອກ. ເຈົ້າຕ້ອງການຫຼາຍສ່ຳໃດ ຂ້ອຍຊິໄປຖິ້ມໃສ່ໃຫ້ ຕັ້ງແຕ່ມື້ນີ້ຈົນຮອດປີໜ້າ ຮອດ 10 ປີນີ້ ຮອດ 10 ປີໜ້າ ຂ້ອຍຊິຖິ້ມໃຫ້ທຸກມື້ນີ້ ເຈົ້າມັກເດ້. ຈັ່ງຊີ້ແຫຼະທ່ານຜູ້ຊົມ ເພິ່ນບອກວ່າຢູ່ດີໆນັ້ນນະ ໃຫ້ເຮັດແນວອື່ນຫັ້ນນະ ບໍ່ ຢາກຕາຍຈັ່ງຊັ້ນ. ໂອ້ ຢາກຕາຍກໍບໍ່ໄດ້ຍາກແລ້ວ ໄດ້ແທ້ໆ ຄັ້ງນີ້ນີ້. ບາດນີ້ນີ້ຮ້ອງວາກໆແລ້ວ ດຽວຕອນນີ້ຢາກເຈລະຈາຄືນ ດຽວນີ້ຫັ້ນຊິໄປເຈລະຈາ. ເພິ່ນບອກວ່າຈັ່ງຊີ້ ສະເພາະທາງປະທານາທິບໍດີໂດນັລ ທຣຳນີ້ ເຈົ້າຢາກເຈລະຈາ ໂອເຄ ຂ້ອຍຈະໃຫ້ເຈົ້າເຈລະຈານະ ເຈົ້າຢາກເຈລະຈາ ຂ້ອຍກໍຈະໃຫ້ເຈົ້າເຈລະຈາ ແຕ່ການຢຸດຍິງຂ້ອຍບໍ່ຢຸດ ຂ້ອຍຈະຖະຫຼົ່ມໄປທຸກມື້. ບາດນີ້ຫັ້ນກໍເລີຍ ເພິ່ນກໍເລີຍປະກາດຂ້າ ປະກາດຂ້າປະທານາທິບໍດີໂດນັລ ທຣຳ ເຈົ້າຊິຂ້າຂ້ອຍ ປະເທດອາເມລິກາ ຜູ້ທີ່ມີອຳນາດບໍ່ແມ່ນຜູ້ດຽວນະທ່ານຜູ້ຊົມ. ພວກທຸກໆຄົນຮູ້ຈັກເບິດ ອາເມລິກາອຳນາດມີຢູ່ສາມຂະແໜງການ ແລະ ຄົນສຳຄັນຜູ້ບໍລິຫານແຜ່ນດິນມີສາມຄົນນະທ່ານຜູ້ຊົມ. ໜຶ່ງມາແມ່ນ President ເປັນປະທານາທິບໍດີ, ຜູ້ທີສອງ Vice President, ຜູ້ທີສາມແມ່ນປະທານສະພາ. ຮູບຢູ່ທາງຫຼັງຂອງຂ້າພະເຈົ້ານີ້ ປະທານສະພາ ສາມຄົນນີ້ມີອຳນາດບໍລິຫານຢ່າງເຕັມສ່ວນ. ຖ້າຜູ້ໜຶ່ງໃຈຂາດ ຜູ້ທີສອງດຳເນີນຕໍ່ ສົງຄາມຕໍ່ ຈົນກວ່າຈະມີການເລືອກຕັ້ງ. ທຸກຢ່າງ ຜູ້ທີສອງເສຍຊີວິດໄປອີກ ຜູ້ທີສາມມີສິດຂຶ້ນໄປອີກ ແຕ່ຄິດວ່າມັນບໍ່ຮອດທັງສາມດອກນະ ທ່ານຜູ້ຊົມນະ. ແລະ ນີ້ລະທ່ານຜູ້ຊົມ ແລະ ຄິດວ່າ ໂອ້ ເລື່ອງນີ້ມັນຈະແລ້ວ ມັນບໍ່ໄດ້ແລ້ວ ເພາະວ່າອີຣານນີ້ວາງແຜນການທີ່ຢາກຈະທຳລາຍໂລກນີ້ນະ. ເຂົາເຈົ້າອິດສານະ ຜູ້ໃດຢູ່ດີກິນດີ ຜູ້ໃດລ່ຳ ຜູ້ໃດລວຍ ຜູ້ໃດຮັ່ງ ຜູ້ໃດມີ ອິດສາຕາຮ້ອນຜູ້ອື່ນ ພີ່ນ້ອງເອີຍ. ມັນບໍ່ແມ່ນເລື່ອງອີ່ສັງໃດດຽວນີ້ນະ. ຈະໄປວ່າຕັ້ງແຕ່ອາເມລິກາວ່າເປັນຊາດຢູ່ດີກິນດີ ໄປອິດສາຢູໂຣບເຂົາ ໝົດຢູໂຣບໄປອິດສາພວກພໍ່ຄ້າຢູ່ອາຣັບດ້ວຍກັນ. ເບິ່ງຕິພີ່ນ້ອງ ໄປອິດສາຊາອຸ ອິດສາ UAE ໄປອິດສາກາຕາ ອິດສາໂອມານ ອິດສາຄູເວດ ອິດສາໄປເບິດພີ່ນ້ອງ. ອັນນີ້ແຫຼະເຂົາເອີ້ນວ່າໂຈນ ກຸ່ມຄົນບໍ່ດີພີ່ນ້ອງ. ອິດສາເດ້ ອິດສາຕາຮ້ອນເດ້. ດ້ວຍເຫດຜົນອັນນີ້ແຫຼະທ່ານຜູ້ຊົມ ກໍເລີຍວ່າສົງຄາມມັນກັບມາເກີດອີກນະທ່ານຜູ້ຊົມນະ. ຂ້າພະເຈົ້າກໍຄິດວ່າ ໂອ້ ເລື່ອງນີ້ນີ້ ຄັນວ່າອີຣານນີ້ນະ ເຂົາເຈົ້າຄິດໄດ້ ພວກຜູ້ນຳທາງຝ່າຍສາສະໜາຕາຍໄປເກືອບໝົດແລ້ວ. ບາດນີ້ພວກຄະນະບໍລິຫານຕາຍໄປເກືອບໝົດແລ້ວ. ມີຫຍັງກໍເກືອບໝົດແລ້ວ ຊິສຳນຶກໂຕເອງໄດ້ວ່າ ໂອ້ ເຮົານີ້ບາງທີຄິດຜິດແລ້ວໃດນີ້. ເພາະຫຼາຍຊາດເຂົາບໍ່ມັກ ບໍ່ມັກພວກເຮົາ ບໍ່ມັກໜັງໜ້າພວກເຮົາ. ແລະ ໃນຕອນນີ້ນີ້ ພວກເຮົາຕໍ່ໄປນີ້ດັບ ແລະ ຕອນນີ້ຫັ້ນພາກັນໄປເອີກກະເລີກຂຶ້ນມາ ແລ້ວກະແບບວ່າມາຫັກຫຼັງເຖົ້າ ໄປຫຍອກເຖົ້າຈັ່ງຊັ້ນຫັ້ນກະຢູ່ລ້າໆ ກະບໍ່ວ່າແລ້ວ ເພິ່ນເອີ້ນວ່າ ສັບພາສາບ້ານເຮົາ ເພິ່ນເອີ້ນວ່າແກວ່ງຕີນຫາຊ້ຽນເນາະພີ່ນ້ອງ ກະໄດ້ຊ້ຽນອີ່ຫຼີ ກະບໍ່ໄດ້ຍາກນະທ່ານຜູ້ຊົມນະ. ອັນນີ້ພວກເຮົາກໍບໍ່ຮູ້ຈັກແນວຊິເວົ້າພີ່ນ້ອງເອີຍ ສຸດໆ ແລ້ວກໍວ່າຂ້າພະເຈົ້າກໍອອກລາຍການ ປັນ ອອກຄຳຄິດຄຳເຫັນ ປັນພີ່ປັນນ້ອງຟັງວ່າ ທາງອາເມລິກາກະບໍ່ຢາກຂ້າ President Donald Trump ກະຫຼີກລ່ຽງເລື່ອງການບໍ່ຢາກໃຫ້ຄົນຕາຍ ເຈົ້າຈະເປັນໃຜກະຢ່າ ບໍ່ຢາກໃຫ້ຕາຍ ໃຫ້ຫຼີກລ່ຽງເລື່ອງຄວາມຕາຍນີ້ ເພິ່ນກໍຫຼີກລ່ຽງອີ່ຫຼີ ແຕ່ວ່າພວກນັ້ນຢາກເອງວ່າຊັ້ນຊະ ກໍບໍ່ຮູ້ຈັກແນວຊິວ່າ ຂ້າພະເຈົ້າກໍ ພວກເພິ່ນຢາກຕາຍເອງກໍບໍ່ຮູ້ແນວນະ ຂ້າພະເຈົ້າໝົດຄຳຊິເວົ້າວ່າຊັ້ນຊະ ເອົາໄວ້ຈັ່ງຊັ້ນແຫຼະ ເພິ່ນມັກຈັ່ງຊັ້ນກໍເອົາຕາມຈັ່ງຊັ້ນ ແລະ ມື້ໃດຊິຈົບລະ ບໍ່ມີມື້ຈົບນະ ບໍ່ມີມື້ຈົບ ຈົນມື້ຈະດັບຫັ້ນແຫຼະ ຈຶ່ງຄ່ອຍວ່າກັນ ດັບໄປແລ້ວກໍແລ້ວ ແລ້ວໄປ ເອົາປານນັ້ນແຫຼະ. ແລ້ວກໍຕອນນີ້ມາຂູ່ອີກວ່າ ດຽວນີ້ຊິໄປເຮັດອາເມລິກັນຈັ່ງຊັ້ນ ຊິຍິງອິດສະຣາແອນຈັ່ງຊີ້ ຊິໄປຍິງອີ່ສັງ ດຽວນີ້ມັນດັບເບິດແລ້ວນະ ຄົນໂຕຢູ່ຫັ້ນຫັ້ນນະ ລະດັບນາຍທະຫານຫັ້ນຍັງເຫຼືອຈັກຄົນ ກໍເຫັນຢູ່ມັນໝົດແລ້ວນະ ຊິເຮັດແນວໃດ ຍັງຊິໄປຂູ່ວອກໆຢູ່ ໃຜຊິຢ້ານເຈົ້ານະ ເຈົ້າຊິໄປຂູ່ໃສ່ໃຜ ພວກມືທະຫານເກັ່ງໆຫັ້ນຕາຍໝົດແລ້ວ ນັກສືບເກັ່ງໆຫັ້ນຕາຍໝົດແລ້ວ ກອງບັນຊາການເກັ່ງໆຕາຍໝົດແລ້ວ ແລ້ວເຈົ້າຊິເອົາຫຍັງໄປຂູ່ໃຜ ໃຜຊິຢ້ານເຈົ້າ ເຂົາເຫັນໄຕເຈົ້າໝົດແລ້ວນະ ແລ້ວເຈົ້າທຳທ່າໄປຂູ່ຟ້ໍໆ ໂອ້ຍ ໄກ ມີແຕ່ເຈົ້າຊິຕາຍເອົາຕາຍ ຈົນມື້ດັບ ດັບຊື່ໆ ພີ່ນ້ອງ ເຂົາເອີ້ນແນວໃດພີ່ນ້ອງ ເຂົາເອີ້ນວ່າຕາຍໂງ່ຕາຍຈ້າ ຈ້າແທ້ຈ້າວ່າ ໂງ່ຈົນຕາຍເດ້ພີ່ນ້ອງ ຄົນເຮົານີ້ນະ. ຈັ່ງຊີ້ແຫຼະທ່ານຜູ້ຊົມ ຖ້າຫາກວ່າຄັນ ໂອ້ ສະຫຼາດ ຄຶດສະເດືອກໄດ້ ໂອ້ ເຮົານີ້ອາດຈະຜິດແລ້ວ ຍົກເລີກ ລຸກໃໝ່ ນັ່ງໃໝ່ ປັບປຸງໃໝ່ ອາຣັບເຂົາເຈົ້າກໍບໍ່ປະບໍ່ຖິ້ມ ອັນນີ້ເລີຍເຮັດແນວໃດ ບໍ່ໄດ້ຍິງຫົວອາເມລິກາ ເຂົາໄປຍິງພີ່ນ້ອງອາຣັບດ້ວຍກັນ ໃຫ້ພວກທ່ານໄປກວດເດີ ໂອມານ ປະເທດໂອມານນະ ເອີ້ນສະຖານທູດອີຣານ ມື້ຄືນ ມື້ເຊົ້ານີ້ນະ ເອີ້ນທູດອີຣານມາ ມາແລ້ວກໍເພິ່ນປະນາມອີຣານທີ່ຍິງໄປໃສ່ປະເທດໂອມານຫັ້ນ ໄປຕົກໃສ່ພວກຫ້ອງການລັດຖະບານ ໄປຕົກໃສ່ເຂດຊຸມຊົນຂອງປະຊາຊົນ ມັນບໍ່ໄດ້ໃດ໋ພີ່ນ້ອງ ເຂົາກໍເປັນປະເທດໃດ໋ ເຂົາກໍຄົນໃດ໋ ເຂົາບໍ່ໄດ້ມີຄວາມຜິດຫຍັງໃດ ມາຍິງໃສ່ຫົວເຂົາເຮັດຫຍັງ ເຂົາວ່າ ເຈົ້າມາເຮັດຫຍັງແບບນີ້ ອາເມລິກັນບໍ່ມີຈັກຄົນນະຢູ່ໃນນີ້ ເຈົ້າມາຍິງໃສ່ຫົວຂ້ອຍເຮັດຫຍັງ? ນີ້ແຫຼະທ່ານຜູ້ຊົມ ມັນຫຼາຍຢ່າງ ແລ້ວກໍບອກວ່າຕອນນີ້ຫັ້ນ ໂອ້ຍ ໂອມານລັກເຊື່ອງຖານທັບເທື່ອທີ 5 ຂອງອາເມລິກາໄວ້ຢູ່ທີ່ນີ້ ມັນບໍ່ມີ ກໍຈັ່ງວ່າ ຖານທັບຂອງອາເມລິກັນຢູ່ໃນພື້ນນ້ຳ ຢູ່ໃນບົນພຸ້ນນະ ເຮືອມັນລ່ອງໄປຢູ່ໜ້ານ້ຳ ມັນໄປທຸກໆນາທີ ທຸກໆວິນາທີ ມັນເລື່ອນໄປຢູ່ນະ ທັງພື້ນນ້ຳ ທັງເຮືອດຳນ້ຳມາ ເຈົ້າບໍ່ເຫັນນະ ມັນເລື່ອນໄປແນວໃດແນວໃດ ຮອດຍາມເຂົາມີກອງບັນຊາການເລື່ອນຂອງເຂົາ ນຳເຂົາບໍ່ໄດ້ດອກ. ອັນນີ້ນີ້ໄປຍິງໃສ່ຫົວປະເທດໂອມານ ໂຢ ປະເທດໂອມານກໍຂອງຂຶ້ນເທົ່ານັ້ນແຫຼະເນາະ ເຈົ້າຊິມາຍິງໃສ່ຫົວຂ້ອຍເຮັດອີ່ສັງ? ຂ້ອຍບໍ່ໄດ້ຜິດຫຍັງກັບເຈົ້າອະ. ບັດນີ້ຍິງໃສ່ຫົວໃສ່ຄູເວດ ເຈົ້າໄດ້ຍິງໃສ່ກາຕາ ເຈົ້າໄດ້ຍິງໃສ່ UAE ໂຢ ໂຢ ຕ່າງຝ່າຍຕ່າງອັນນີ້ ຕ່າງຝ່າຍຕ່າງຂອງຂຶ້ນ. ມື້ວານນີ້ ມີຈະຫຼວດບໍ່ຊາບຝ່າຍ ຂຶ້ນແຖວອາຣັບແຫຼະ ລົງໃສ່ອີຣານກໍເບິ່ງຂອງງ່າຍແດ່ນະ ເຂົາຊິເລີ່ມເອົາໄປແລ້ວ. ແລ້ວມີມືແຕ່ເຈົ້າຜູ້ດຽວເລີຍໃນໂລກນີ້ນະ. ໂຢ ຈັ່ງຊັ້ນນະ ເຂົາກໍຂຶ້ນແລ້ວບໍ່ເນາະ ພີ່ນ້ອງເນາະ. ບໍ່ວ່າແຕ່ເພິ່ນແຕ່ເຮົາແລ້ວ ພີ່ນ້ອງເອີຍ ເຈົ້າຊິໄປເຮັດຈັ່ງຊັ້ນ ມັນບໍ່ຮອດເປັນ. ໃຜກໍຄົນຄືກັນນີ້ແຫຼະເວີຍ. ແລ້ວຊິໃຫ້ເຈົ້າແລ້ວມາຍິງໃສ່ຫົວຂອງຂ້ອຍນີ້ ເຈົ້າກໍຍິງຂ້າມຫົວ ເຈົ້າກໍຍິງຕົກໃສ່ຫົວຂ້ອຍນີ້. ຂ້ອຍກໍເປັນປະເທດຂ້ອຍ ຂ້ອຍບໍ່ໄດ້ເຮັດຫຍັງໃຫ້ເຈົ້າ. ອາເມລິກັນກໍບໍ່ໄດ້ວ່າຊິມາຢູ່ທີ່ນີ້ ພວກຂ້ອຍກໍຄ້າຂາຍຫງາຍມືກັບອາເມລິກັນ ບໍ່ແມ່ນວ່າອາເມລິກັນກໍມາເອົາ ຫຼືວ່າຂ້ອຍເປັນຫົວເມືອງຂຶ້ນ ມັນບໍ່ແມ່ນ. ເຂົາເຈົ້າກໍມາຄ້າຂາຍ ເຂົາເຈົ້າກໍເອົາເງິນມາຊື້ເອົາ. ເຂົາເຈົ້າກໍມີເງິນ ເຂົາເຈົ້າກໍມາຊື້ ແລ້ວຂ້ອຍຢາກຊື້ຂອງກິນ ຂ້ອຍກໍຊື້ ຂ້ອຍຢາກຊື້ເຂົ້າ ຂ້ອຍກໍຊື້ ຂ້ອຍມີນ້ຳມັນຂາຍ ຂ້ອຍກໍຂາຍ ຊິເປັນອີ່ສັງ? ທຸກຄົນມີເງິນມີຄຳ ໂຕເອງລະອິດສາໝູ່ຊື່ໆນີ້ລະພີ່ນ້ອງ. ໂອ້ ບໍ່ວ່າຊາດໃດລະພີ່ນ້ອງເອີຍ ອັນນີ້ນີ້ຕ່າງຝ່າຍຕ່າງບໍ່ພໍໃຈແລ້ວພີ່ນ້ອງເອີຍ. ເລື່ອງມັນເກີດແບບນີ້ ແລະ ມັນຈະຈົບໃນຊ່ວງໄລຍະໃດ? ຂ້າພະເຈົ້າວ່າ ຖ້າບໍ່ຕາຍດັບຄືຈະບໍ່ຈົບ. ເພາະອັນນີ້ມັນບໍ່ແມ່ນສົງຄາມພີ່ນ້ອງ. ຂໍໂທດ ຂ້າພະເຈົ້າຈະຂໍເວົ້າຄວາມໜຶ່ງ ສັນດານພີ່ນ້ອງ ສັນດານຂອງຄົນພີ່ນ້ອງເອີຍ. ມັນກໍເລີຍບໍ່ຈົບສົງຄາມນີ້ນະ ພີ່ນ້ອງນະ. ຄັນບໍ່ຕາຍດັບແລ້ວແມ່ນບໍ່ຈົບ ຄົນປະເພດນີ້ໃດ໋ ນິໄສແບບນີ້ ແບບວ່າອະມະນຸດນະພີ່ນ້ອງ ບໍ່ແມ່ນມະນຸດນະ ແບບນີ້ນະ. ດັ່ງນັ້ນແຫຼະພີ່ນ້ອງ ຄິດວ່າ ໂອ້ ສົງຄາມມັນຊິຢຸດ ມັນບໍ່ໄດ້ຢຸດແລ້ວ ເພາະວ່າເຮົາເບິ່ງແລ້ວ ອັນນີ້ນີ້ແປວ່າເກີນກວ່າສິ່ງທີ່ພວກເຮົາຈະບັນລະຍາຍ ວ່າຊັ້ນຊະ. ມັນບໍ່ແມ່ນວ່າດ້ວຍສົງຄາມວ່າອາເມລິກັນຢາກໄປເຮັດ ອາເມລິກັນຢາກໄປທຳ ອາເມລິກັນຢາກໄປຂ້າ ອາເມລິກັນຢາກໄປເອົານ້ຳມັນ ມັນບໍ່ແມ່ນ ມັນບໍ່ມີມູນຄວາມຈິງຈັ່ງຊັ້ນນະ. ຫ້າມແລ້ວຫ້າມອີກ ພວກທ່ານກໍເຫັນ ພວກທ່ານໄປກວດເບິ່ງຂ່າວອາຣັບຫັ້ນ ຄັນວ່າອາເມລິກັນນີ້ໃສ່ຮ້າຍປ້າຍສີ ໄປອ່ານເບິ່ງ ເຂົາເຈົ້າກໍຍັງບອກໂດນັລ ທຣຳ ອ້ອນແລ້ວອ້ອນອີກ ຂໍແລ້ວຂໍອີກ ກາບແລ້ວກາບອີກ ຂໍນຳອີຣານ ບໍ່ຢາກໃຫ້ອີຣານຕາຍ ເຈລະຈາແລ້ວເຈລະຈາອີກ ຍັງມາຫຼິ້ນແບບນີ້. ມານີ້ ເລີ່ມຈາກນີ້ເປັນຕົ້ນໄປ ທ່ານເຫັນບໍ່ ເວລາອາເມລິກັນຖະຫຼົ່ມເປັນຄັ້ງທີສາມແລ້ວ ເສຍຫຼາຍສ່ຳໃດ ບໍ່ມີໃຜຮູ້ ຕາຍຫຼາຍສ່ຳໃດ ໜ້ອຍໜຶ່ງ. ສຸດແລ້ວຕັ້ງແຕ່ອີຣານວ່າຕາຍເທົ່າໃດ ສຸດແລ້ວແຕ່ນຳເບີເຈົ້າຊິບອກເອງ ເຂົາບໍ່ໃຫ້ນັກຂ່າວໄປ. ເພິ່ນເອີ້ນວ່າ ອັນນີ້ເອີ້ນວ່າແນວໃດພີ່ນ້ອງ? ປິດປະຕູຕີແມວ ຕາຍຟຣີ ຕາຍໂງ່ຕາຍຈ້າ. ນີ້ແຫຼະທ່ານຜູ້ຊົມ ກະເພາະເຫດໃດ? ກະເພາະເຈົ້າມັກແບບນີ້ ລະຄິດວ່າ ໂອ້ ເຈົ້າເວົ້າອອກໄປລະເຂົາຊິຟັງເຈົ້າວ່າບາດນີ້. ຕອນນີ້ເພິ່ນກໍປະກາດອອກມາອີກມື້ຄືນທີ່ຜ່ານມາ ບອກວ່າຕອນນີ້ນີ້ອີຣານສັ່ງປິດເບິດແລ້ວ ບໍ່ໃຫ້ເຮືອຜ່ານເຂົ້າຜ່ານອອກໃນຊ່ອງແຄບຮອร์ມຸສ. ແຕ່ວ່າກອງບັນຊາການລົບຂອງອາເມລິກັນນີ້ ເຊັນຄອມ ປະກາດອອກບໍ່ກີ່ຊົ່ວໂມງກ່ອນທີ່ຂ້າພະເຈົ້າຈະອອກລາຍການ ປະກາດວ່າຊ່ອງແຄບຮອร์ມຸສບໍ່ໄດ້ມີການຖືກປິດ. ອັນນັ້ນແມ່ນໂຄສະນາຊວນເຊື່ອຊື່ໆ ເພາະເຂົາເຈົ້າບໍ່ຢາກໃຫ້ຜູ້ໃດຜ່ານຢ່າງຫັ້ນ ເພາະເຂົາເຈົ້າບໍ່ໄດ້ເງິນນຳ. ຊິໄປເກັບເອົານຳເງິນເຂົາ ໄປເກັບເອົາເງິນນຳເຂົາໄດ້ວິທີໃດ? ນ່ານນ້ຳສາກົນ ເຂົາເຈົ້າໄປຄ້າຂາຍຫງາຍມືນະ ຜ່ານໄປແຖວນັ້ນ. ອັນນີ້ນີ້ເຂົາເຈົ້າກໍບໍ່ໄດ້ເຂົ້າໄປດອກ ເຂົ້າໄປໃນປະເທດເຈົ້າພຸ້ນ ເຂົາກໍຢູ່ໃນນ່ານນ້ຳສາກົນນີ້. ໂຕເອງຢາກໄດ້ ໂຕເອງເປັນໂຈນ ຢາກມາປຸ້ນເຮືອຂອງເຂົາຊື່ໆນະ. ຄັນວ່າໂຕເອງເປັນຜູ້ຜະລິດຫັ້ນ ມັນເປັນເລື່ອງໜຶ່ງ. ການເດີນເຮືອນີ້ນະພີ່ນ້ອງ ຕັ້ງແຕ່ປີໃດໆ ຕັ້ງແຕ່ປີ 1200 ເປັນຕົ້ນມາ ພວກຫຼາຍຊາດນີ້ ຈະເປັນພວກສະເປນ ເປັນພວກດັດ ເປັນພວກອີ່ສັງ ອັງກິດ ທີ່ເຂົາເຈົ້າເດີນເຮືອເກັ່ງໆນະ ເຂົາເຈົ້າກໍມີສາຍທາງຂອງສາກົນທີ່ເຂົາເຈົ້າມາຢູ່ແລ້ວ. ໂຕເອງລະໄປຄອບຄອງວ່າອັນນີ້ແມ່ນຂອງຂ້ອຍ ຈັ່ງຊີ້ນີ້ນະ ບໍ່ຕ່າງຫຍັງທີ່ຈີນໄປເອົາທະເລຈີນນັ້ນແຫຼະ ອັນນັ້ນ ອິນໂດປາຊີຟິກນັ້ນແຫຼະ ອັນນີ້ຂອງຂ້ອຍ ຈັ່ງຊັ້ນ. ຜູ້ໃດໄປປະກາດວ່າອັນນີ້ຂອງຂ້ອຍແລ້ວແມ່ນ ນັ້ນແຫຼະ ມີເລື່ອງຂຶ້ນທັນທີໂລດ. ບໍ່ແມ່ນໃຜຫາເລື່ອງເດ້ ເຈົ້າເປັນຜູ້ຫາເລື່ອງເອງ ໄປເຄລມເອົາວ່າອັນນັ້ນຂອງຂ້ອຍ ມັນບໍ່ແມ່ນຂອງໃຜລະ ມັນເປັນເສັ້ນທາງເດີນເຮືອນະ ເຂົາເຈົ້າເດີນມາເປັນພັນປີແລ້ວອະ. ເຈົ້າໄປເຄລມເອົາເປັນຂອງເຈົ້າ ແລ້ວຕອນນັ້ນມີບັນຫາ ເຈົ້າເປັນຜູ້ບໍ່ດີ. ນີ້ແຫຼະທ່ານຜູ້ຊົມ ໄປເຄລມເອົາ ຈັ່ງວ່າອີຣານໄປເຄລມເອົາຊ່ອງແຄບຮອມຸສນີ້ວ່າເປັນຂອງເພິ່ນ ແລ້ວຊິໄປເກັບຕົງ ຢາກໄດ້ຄ່າໂທ ເພໂທ ມັນຊິຍາກຫຍັງ ເທົ່ານັ້ນ ໝູ່ບໍ່ຈ່າຍກໍໄປຍິງຫົວໝູ່ ອັນນັ້ນຜູ້ໂຈນ ພີ່ນ້ອງ. ຕອນນີ້ນີ້ກະທາງຂ້າພະເຈົ້ານີ້ກໍບໍ່ພ້ອມພຸ້ນພ້ອມພີ້ ພີ່ນ້ອງ ຖ້າຫາກວ່າຄັນແກ້ໄຂບໍ່ໄດ້ກໍກວາດລ້າງເສຍ ເພື່ອເກີດມາກໍຊິໄດ້ເປັນຜູ້ດີແດ່ ເພາະຊາດນີ້ຈ້າໂພດເດ້ ຈ້າຈົນຕາຍອະ ພີ່ນ້ອງ ເຂົາບໍ່ຢາກຂ້າກໍສູ້ຊີໄປໃຫ້ໝູ່ຂ້າຈົນໄດ້ ຂ້າແລ້ວຊິໄດ້ໄປຫາພະເຈົ້າຕິບໍ ຫຼືວ່າແນວໃດ? ມັນເກີນນະ ພີ່ນ້ອງ ເກີນເປັນມະນຸດຄົນອີ່ຫຼີເດ້ ພີ່ນ້ອງໃດ ຕາມທຳມະດາແລ້ວນີ້ກໍ ໂອ້ຍ ຍໍມືສາທຸ ແມ່ນຫຍັງເພິ່ນກໍ ຍົດ ອັນນັ້ນ ຢ່ອນຍານໃຫ້ ລົດໃຫ້ ອີ່ສັງຕ່າງໆ ກົ້ມຫົວໄປເຈລະຈາໃຫ້ ເຈົ້າຢາກໄດ້ອີ່ສັງຕ່າງໆ ຂ້ອຍກໍຊິໄປຊ່ວຍນະ ເຂົ້ານ້ຳຊ້ຳປາ ທ່ານໄດ້ຍິນບໍ່ ກ່ຽວກັບເລື່ອງເງິນຂອງອີຣານນະນະ? ຖ້າເຈົ້າຈິງໃຈ ເຈົ້າບອກວ່າດຽວນີ້ຂ້ອຍຢາກຊ່ວຍປະຊາຊົນ ບໍ່ໄດ້ຍາກ ປະຊາຊົນເຈົ້າບໍ່ມີເຂົ້າກິນບໍ່ ຂ້ອຍຊິເອົາໄປໃຫ້ ເງິນທີ່ມັນຍັງຄ້າງຢູ່ຕອນນີ້ນະ ເຈົ້າບໍ່ຕ້ອງເອົາໄປໃຫ້ຜູ້ໂຈນແປດກຸ່ມຫັ້ນ ເຈົ້າບໍ່ຕ້ອງເອົາໄປ ເອົາເງິນມາຊື້ເອົາເຂົ້າເອົານ້ຳອີ່ສັງຕ່າງໆ ທັງໝົດ ຂ້ອຍຊິສົ່ງໄປໃຫ້ປະຊາຊົນເຈົ້າກິນ ແຕ່ຂ້ອຍຊິເອົາເງິນໄປມອບໃຫ້ອີຣານໂດຍຕົງ ຂ້ອຍບໍ່ໃຫ້ ຂ້ອຍເອົາເງິນໄປໃຫ້ເຈົ້າປຶບ ເຈົ້າເອົາໄປໃຫ້ໂຈນໂລດ ໃຫ້ໄອຊິສ ໃຫ້ໄອຊິນ ໃຫ້ແອລເຄດາ ໃຫ້ຈີຮາດ ພວກມຸສລິມຫົວຮຸນແຮງ ໃຫ້ໂຈນຮູຕີ ໃຫ້ພວກໂຈນພວກນັ້ນ ເຫດຜົນອັນນີ້ທີ່ຂ້ອຍບໍ່ໃຫ້ເຈົ້າ ແຕ່ຄັນເຈົ້າຢາກໄດ້ເຂົ້າໄດ້ນ້ຳນີ້ໃຫ້ປະຊາຊົນ ຂ້ອຍເອົາເຂົ້ານ້ຳໄປໃຫ້ໂລດກໍໄດ້ ຊື້ເອົານຳຂ້ອຍນີ້ບໍ່ໄດ້ອຶດ ເຂົ້ານ້ຳຊ້ຳປາ ແຖວພາກກາງ ແຖວຂ້າພະເຈົ້າຢູ່ແຖວມິດເວສນີ້ ອຸດສາຫະກຳແຫ່ງນີ້ລ້ຽງຄົນທັງໂລກໄດ້ ພີ່ນ້ອງເອີຍ ໄຮ່ນາຂອງເພິ່ນໄຮ່ດຽວນີ້ຈົນຫຼຽວສຸດສາຍຕາ ໄປເບິ່ງ ບໍ່ໄດ້ຕົວະ ພີ່ນ້ອງເອີຍ ລ້ຽງຄົນທັງໂລກໄດ້ອີ່ຫຼີນະ ແລ້ວບາດນີ້ນີ້ ສະເພາະຊິໄປລ້ຽງອີຣານຫັ້ນ ຊິເຮັດແນວໃດ? ບໍ່ໄດ້ຍາກ ອັນນັ້ນນະ ເພິ່ນກໍຊິໃຫ້ຢູ່ແລ້ວ ແຕ່ວ່າພັດດັນບໍ່ຍອມເອົາຫຍັງໝົດນີ້ນະ ພີ່ນ້ອງ ຊິໄປເປັນໂຈນປຸ້ນຢູ່ນີ້ນະ ຜູ້ໃດມາແລ້ວຍິງຫົວຜູ້ນັ້ນນະ ເຮືອຜູ້ໃດບໍ່ຈັກ ເຮືອສິງກະໂປກໍຍິງ ທີ່ເຫັນບໍ່ ເຮືອກຳປັ່ນຂອງໄທກໍຍິງ ເຮືອຜູ້ນັ້ນກໍຍິງ ເຫັນຜູ້ໃດຜ່ານໄປແຖວນັ້ນໄດ້ໂອກາດນີ້ຍິງໂລດນະ ກໍຈັ່ງວ່າຜູ້ໂຈນ ພີ່ນ້ອງ ບາງຄົນນີ້ຍັງໄປອິດສາ ບໍ່ແມ່ນອິດສາດອກ ໄປເຫັນພ້ອມນຳອີຣານ ຂ້າພະເຈົ້າກໍບໍ່ຮູ້ຈັກວ່າ ພວກ ເຫັນນັກຂ່າວຢູ່ພຸ້ນລະ ທາງເອເຊຍພຸ້ນລະ ໂອ້ ແລ້ວເປັນໄປແບບນັ້ນເນາະ ພີ່ນ້ອງເນາະ ອັນນີ້ນີ້ ກໍເລີຍໄດ້ຄຳຕອບແບບນີ້ ເພາະວ່າພວກທ່ານມີຄຳຖາມວ່າ ເສິກ ອັນ ອີຣານປານໃດມັນຊິແລ້ວ ບໍ່ແລ້ວງ່າຍນະ ພີ່ນ້ອງນະ ຄຳຕອບຄືບໍ່ແລ້ວງ່າຍ ບໍ່ແລ້ວງ່າຍ ຄັນບໍ່ດັບ ບໍ່ຕາຍດັບກໍຄືຊິບໍ່ແລ້ວ ເພາະເຂົາເຈົ້າມັກແບບນີ້ ເຂົາເຈົ້າບໍ່ເອົາແບບອື່ນແລ້ວ ບໍ່ມີແບບອື່ນແລ້ວ ວ່າຊັ້ນຊະ no option ແລ້ວ ຕ້ອງຕາຍແລ້ວຈັ່ງແລ້ວ ວ່າຊັ້ນຊະ ມາບາດນີ້ນີ້ ມາເວົ້າຂ່າວຕໍ່ຈາກສົງຄາມຢູເຄຣນບາດນີ້ ເລື່ອງຢູເຄຣນນີ້ ພີ່ກັບນ້ອງກັບຣັດເຊຍນີ້ ກໍແມ່ນບໍ່ແລ້ວກັນ ດຽວນີ້ຍັງດຳເນີນຕໍ່ ແຕ່ວ່າທາງຝ່າຍຂອງຢູເຄຣນນີ້ໄດ້ປຽບ ເຖິງວັນເສົາທີ່ຜ່ານມາ ຈົນມາເຖິງວັນເສົາມື້ວານນີ້ ເຖິງວັນອາທິດມື້ນີ້ ທາງຢູເຄຣນນີ້ຍິງໂດຣນ ແລ້ວກະຍິງ UAV ຍິງຫຼາຍຢ່າງ ຂີປະນາວຸດນະ ໄປໃສ່ທາງຝ່າຍຣັດເຊຍເຊັ່ນດຽວກັນ ກະພິເສດແມ່ນລົງໃສ່ ແຫຼ່ງທີ່ຜະລິດນ້ຳມັນ ໂຮງກັ່ນນ້ຳມັນ ໂຮງເຈາະ ຫຼື ໂຮງດູດນ້ຳມັນຂອງຣັດເຊຍ ທ່ານຜູ້ຊົມ ເສຍຫາຍຫຼາຍວ່າຊັ້ນຕອນນີ້ນະ ແລ້ວບັດນີ້ນີ້ ທາງຣັດເຊຍກໍຍິງມາໃສ່ແຖວຊຸມຊົນຂອງປະເທດຢູເຄຣນເຊັ່ນດຽວກັນ ກະເລື່ອງນີ້ນີ້ບໍ່ທັນແລ້ວງ່າຍນະທ່ານຜູ້ຊົມນະ ບໍ່ທັນແລ້ວງ່າຍ ຖ້າວ່າມື້ໃດທີ່ທາງຝ່າຍຂອງ ປູຕິນນີ້ນະ ບໍ່ລາມື ຫຼື ບໍ່ຍົກເລີກກ່ຽວກັບເລື່ອງການທີ່ວ່າໄປຍິງ ໄປຮຸກຮານປະເທດຢູເຄຣນນີ້ ຄົງຈະບໍ່ແລ້ວງ່າຍ ເພາະເລື່ອງນີ້ນີ້ມັນເປັນສົງຄາມສາຍເລືອດ ພີ່ນ້ອງນະ ມັນບໍ່ແມ່ນຊາດອື່ນໄປ ມັນເປັນສາຍເລືອດລະຫວ່າງພີ່ນ້ອງກັບພີ່ນ້ອງຂ້າກັນ ອັນນີ້ພວກເຮົາເວົ້າກັນບໍ່ໄດ້ ແມ່ນສຸດແລ້ວຕັ້ງແຕ່ຣັດເຊຍມັກແນວໃດກໍເອົາຕາມແບບນັ້ນແຫຼະ ບໍ່ມີໃຜຫ້າມດອກ ເພາະເຈົ້າຂ້າພີ່ນ້ອງເຈົ້າເອງ ເຈົ້າຢາກຂ້າແນວໃດກໍຕາມໃຈເຈົ້າ ຄັນວ່າ ໂອ້ ເຈົ້ານັບບໍ່ເປັນ ບາງທີຊາດອື່ນເຂົາເຈົ້າຊິໄປນັບຊ່ວຍເຈົ້າຊັ້ນແຫຼະ ມັນເກີນພີ່ນ້ອງ ມັນເກີນ ໂລກນີ້ເຂົາກໍຫ້າມຢູ່ ແຕ່ ປູຕິນບໍ່ຟັງແຫຼະ ກູຕ້ອງຂ້າຈັ່ງຊັ້ນແຫຼະ ກໍບໍ່ເປັນຫຍັງ ຕອນນີ້ນີ້ ບາດເຂົາເອົາຄືນ ນ້ຳມັນບໍ່ມີພີ່ນ້ອງ ນ້ຳມັນໃສ່ລົດໃສ່ລາ ໄອ້ສັງຕ່າງໆນີ້ ແຖວຍາວເປັນກິໂລພຸ້ນແຫຼະ ຕອນນີ້ຣັດເຊຍບໍ່ມີນ້ຳມັນ. ໂອ້ ຈະເລີນຫຼາຍເນາະ ທຳສົງຄາມແລ້ວຫັ້ນຈະເລີນ ເປັນຈັ່ງໃດລະບາດນີ້? ໝົດທົ່ວໂລກນີ້ເຂົາຫົວຂວັນພີ່ນ້ອງ ເຂົາຫົວຂວັນ. ຕັ້ງແຕ່ກ່ອນນະ ຣັດເຊຍກໍເປັນປະເທດໜຶ່ງ ທາງເສດຖະກິດກໍດີ ສົງຄາມກໍບໍ່ມີ ອີ່ສັງກໍຢູ່ດີກິນດີ ກໍຍ້ອນບ້າອຳນາດຂອງປູຕິນເທົ່ານັ້ນທີ່ສ້າງເລື່ອງນີ້ນະ. ຄັນປູຕິນບໍ່ໄປຮຸກຮານຢູເຄຣນ ເລື່ອງບໍ່ເກີດ. ຕັ້ງແຕ່ສົງຄາມໂລກຄັ້ງທີສອງມາ ບໍ່ມີ. ເພາະຫຍັງ? ເພາະວ່າທາງຣັດເຊຍບໍ່ໄດ້ໄປກໍ່ສົງຄາມທີ່ອື່ນ ນອກຈາກທີ່ຈະເຂົ້າໃນແຖວອັຟການິສຖານ ມາໃນຕາເວັນອອກກາງ ມີແຕ່ຂາຍອາວຸດ ເກັບເອົາເງິນເຂົ້າກະເປົາ ລ່ຳລວຍ ຂາຍຂອງ ຂາຍເຄື່ອງ ເຄື່ອງໃຊ້ຂອງກິນ ບາງສິ່ງບາງຢ່າງ ຂາຍອາວຸດໃຫ້ແກ່ພວກອາຣັບ ຂາຍໃຫ້ແກ່ອາຟຣິກາ ອາກາບໍ ປືນອີ່ສັງຕ່າງໆ ຈະຫຼວດ ລົດຖັງ ຫຼືວ່າເຄື່ອງບິນ ຂາຍໄດ້ເງິນ. ແຕ່ປູຕິນວາງໂຄງການໄປຍຶດຢູເຄຣນປຶບ ຫຼັງຈາກນັ້ນທຸກ ທຸກມາຕະຫຼອດຈົນຮອດທຸກມື້ນີ້. ບາງຄົນ ໂອ້ຍ ໃສ່ຮ້າຍປ້າຍສີວ່າທຸກ ໄປເບິ່ງແມ້ ປ້ຳນ້ຳມັນຢູ່ໃນຣັດເຊຍ. ໂຕເອງເປັນອີກຜູ້ໜຶ່ງທີ່ມີໜ້າມີຕາ ເສດຖະກິດໝັ້ນຄົງ ຕອນນີ້ບໍ່ມີຮອດນ້ຳມັນ ເປັນຈັ່ງໃດລະ? ຈະເລີນຊະບໍອັນນັ້ນ? ບໍ່ມີໃຜເຊື່ອດອກ. ຈະເລີນຄັກ ລ່ຳລວຍຄັກ ບໍ່ມີຮອດນ້ຳມັນ. ຕີປາກກັນ ເຫັນວ່າເຂົາລົງຢູ່ໃນໂຊຊຽວມີເດຍ ໄປຮອດປ້ຳນ້ຳມັນ ຍາດກັນ ຕີກັນ. ຈະເລີນແມ່ນບໍ່ອັນນັ້ນນະ? ແລະແນວຄິດຂອງໃຜເຮັດແບບນີ້? ປູຕິນ. ແລະປູຕິນເປັນຫຍັງ? ນັ້ນລະເຂົາເອີ້ນວ່າບ້າອຳນາດ. ກໍບໍ່ເຫັນວ່າຊິແປກນະ. ບາດນີ້ວ່າມັນຊິແລ້ວງ່າຍບໍ່? ໂອ້ຍ ມັນບໍ່ແລ້ວງ່າຍພີ່ນ້ອງ ເສິກສາຍເລືອດ. ບາດນີ້ນີ້ຢາກໄປຜູ້ໃດ? ບາດນີ້ເພິ່ນຢາກໄປຫຍັງລະ? ເພິ່ນຢາກໄປວ່າດຽວນີ້ຫັ້ນຊິໄປຮຸກຮານ ເພາະວ່າດຽວນີ້ນາຕອກເນໂຕ ມັນບໍ່ແມ່ນເນຕອກເນໂຕທາງໃດດອກນະ. ໂຕເອງຫັ້ນທະແນມເອົາໃຫ້ມັນລອດເສຍກ່ອນ. ຂ້າພະເຈົ້າເວົ້າໃນມື້ວັນເສົາທີ່ຜ່ານມານີ້ ຣັດເຊຍລືມຄິດເສຍວ່າ ສະໝອງທີ່ຣັດເຊຍມີອຳນາດທາງດ້ານເທັກໂນໂລຊີ ມີອຳນາດທາງດ້ານ ແຕ່ກ່ອນຫັ້ນມີເຄື່ອງບິນ ມີລົດຖັງ ມີອາວຸດ ມີຈະຫຼວດ ຫົວທີ່ສ້າງເຫຼົ່ານີ້ນີ້ອອກຈາກໃສ? ອອກຈາກຢູເຄຣນ. ຕອນນີ້ຢູເຄຣນບໍ່ໄດ້ຢູ່ນຳໂຕເອງແລ້ວ. ໂຕເອງຢາກໃຫຍ່ ມັນໃຫຍ່ບໍ່ໄດ້. ແຕ່ກ່ອນແມ່ນຢູເຄຣນຫັ້ນເປັນຜູ້ຜະລິດ ບໍ່ແມ່ນຣັດເຊຍໃດ. ຣັດເຊຍເປັນຜູ້ໄປຄຸມຫົວຢູເຄຣນຊື່ໆໃດ. ເຫັນນະ? ນັ້ນແຫຼະ ລະຄິດວ່າມັນ ໂຕເອງໄປສູ້ກັບຢູເຄຣນບົນຫົວ ເຂົາເອີ້ນວ່າຫົວຈັກຫຼັກແຫຼ່ງ ຜູ້ທີ່ສ້າງເທັກໂນໂລຢີໃຫ້ແກ່ຣັດເຊຍໃຊ້ ເພື່ອເອົາໄປຂາຍຕ່າງປະເທດ. ໂຕມັນໄປສູ້ບ່ອນຫົວກະທິມັນຊ້ຳ ເຮັດໃດຊິຊະນະເຂົາ? ຕອນນີ້ເຂົາສ້າງຫຍັງ? ເຂົາສ້າງໂດຣນ ເຂົາໄປສ້າງນັ້ນສ້າງນີ້ ຍິງມາໃສ່ຫົວຈົນຮອດມົສກູ ໝຸ່ນອັບຍັບ ເຫັນບໍ່? ສາງນ້ຳມັນເພິ່ນ ສາງນ້ຳມັນທະຫານຢູ່ມົສກູກໍໝົດ ບ່ອນທີ່ຜະລິດໄມໂຄຣຊິບອີ່ສັງໃສ່ໃນເຄື່ອງບິນໝົດ. ສາງນ້ຳມັນຕັ້ງແຕ່ລະບ່ອນ ເຂົາ ຕັ້ງແຕ່ລະຄືນ ແຕ່ລະຄືນເຂົາປ່ອຍໄປເປັນຫຼາຍຮ້ອຍລູກ ໂດຣນນະ ຍ່ອງລົງແຕ່ລະບ່ອນ ແຕ່ລະບ່ອນ ຕອນນີ້ຈົນໝົດ ກໍຄືດັ່ງນີ້ແຫຼະ ມັນບໍ່ມີນ້ຳມັນນີ້ແຫຼະ. ບາດນີ້ນີ້ກໍຢາກຮ້າຍ ກໍຍິງໃສ່ຢູເຄຣນລະ ຂ້າແລ້ວບາດນີ້ ຂ້າຄົນໂຕເອງ. ນັ້ນແຫຼະພີ່ນ້ອງເອີຍ ມັນບໍ່ມີຊາດອື່ນ ມີແຕ່ຊາດດຽວກັນ ສາຍເລືອດດຽວກັນ ຂ້າກັນ. ນັ້ນແຫຼະ ສາເຫດທີ່ມັນບໍ່ແລ້ວງ່າຍ ເພາະຫຍັງ? ເພາະວ່າເຂົາເອີ້ນວ່າເສິກສາຍເລືອດນະ ທ່ານຜູ້ຊົມນະ. ບາດນີ້ນີ້ລົງມາສູ່ເອເຊຍພວກເຮົາຈັກໜ້ອຍ ທ່ານຜູ້ຊົມ. ມື້ນີ້ຂ້າພະເຈົ້າຈະເວົ້າເລື່ອງປະເທດພື້ນບ້ານອີກໜ້ອຍໜຶ່ງ. ລົງໃນປະເທດໄທເສຍກ່ອນ ພີ່ນ້ອງເອີຍ. ໃນປະເທດໄທນີ້ ຂ້າພະເຈົ້າກໍເປັນຫ່ວງ ເພາະວ່າລາວກັບໄທນີ້ ມັນບໍ່ແມ່ນວ່າເປັນພີ່ເປັນນ້ອງອັນດຽວກັນທຳມະດາ. ລາວກັບໄທນີ້ເພິ່ນເອີ້ນວ່າສາຍເລືອດອັນດຽວກັນນະ ທ່ານຜູ້ຊົມນະ. ແລ້ວບາດນີ້ນີ້ຫຼາຍທ່ານຢູ່ທີ່ພະຍາຍາມໂຕ້ຖຽງກັນຜ່ານແຕ່ໂຊຊຽວມີເດຍ ຍັງມາຮື້ຟື້ນອັນເກົ່າຫັ້ນແຫຼະ ລາວກັບໄທນັ້ນນະ. ຜິດກັນພຸ້ນລະ ຕັ້ງແຕ່ດົນມາແລ້ວລະ ກໍໄປຖຽງກັນກ່ຽວກັບເລື່ອງຂອງແສນແສບ ແຕ່ໄປຜິດກັນເລື່ອງນັ້ນເລື່ອງນີ້ ອັນນັ້ນແມ່ນອາຫານຂອງຜູ້ນັ້ນ ອັນດິນແປງນີ້ແມ່ນຂອງຜູ້ນັ້ນຜູ້ນີ້ ຈະແມ່ນຂອງໃຜກໍຢ່ານະ ໃຫ້ຄວາມເປັນທຳ ໃຫ້ຄວາມເປັນກາງ. ເປັນກາງຢູ່ໃສ? ເປັນກາງວ່າ ມັນບໍ່ແມ່ນວ່າຢູ່ໃນແຜນທີ່ຂອງປີນັ້ນປີນີ້. ໂຕ ຕອນທີ່ຜູ້ໃດໃຫຍ່ ຜູ້ໃດກໍແຕ້ມເອົາແຜນທີ່ຕົວເອງເດ້. ແນ່ນອນທ່ານຜູ້ຊົມທີ່ເຄົາລົບ, ທຸກຄົນຊອຍຫອມໃສ່ປາກຕົວເອງທັງໝົດໃນໂລກນີ້ນະ, ທຸກຄົນຊອຍຫອມໃສ່ປາກຕົວເອງ. ແລ້ວບາດນີ້ຫັ້ນ ຜູ້ໃດກໍສ້າງໄດ້ ຜູ້ໃດກໍຂຽນໄດ້ ໄປອ່ານປະຫວັດປີນັ້ນປີນີ້ ບໍ່ຕ້ອງນັ້ນ ເພາະອັນນັ້ນຫັ້ນມັນບໍ່ແມ່ນຫຼັກຖານພະຍານ. ຟັງຄັກໆນະ, ຫຼັກຖານພະຍານວ່າດິນ ນ້ຳ ດິນຕອນນັ້ນເປັນຂອງໃຜ ມັນຂຶ້ນຢູ່ກັບປະຊາຊົນ, ມັນບໍ່ໄດ້ຂຶ້ນຢູ່ກັບແຜນທີ່ນະທ່ານຜູ້ຊົມ. ປະຊາຊົນທີ່ເຂົາຢູ່ໃນດິນຕອນນັ້ນ ຢູ່ມາແລ້ວເປັນ 100 ປີ ຢູ່ມາແລ້ວເປັນ 1000 ປີນະ. ຖ້າເຂົາຢູ່ມາເປັນ 1000 ປີ ເຂົາຢູ່ກິນດິນຕອນນີ້ມາເປັນ 1000 ປີ ເຂົາຢູ່ກິນແບບໃດລະ? ເຂົາຢູ່ກິນແບບລາວ ນັບຖືແບບລາວ ຢູ່ກິນແບບລາວ ນັບຖືແບບລາວ ຮີດຄອງປະເພນີລາວ ເວົ້າພາສາລາວ ແລ້ວຊິໃຫ້ເຂົາເປັນຝຣັ່ງຫວາ? ຊິໃຫ້ເຂົາເປັນເຈັກກິນຫີນຫໍ່ຫວາ? ມັນບໍ່ໄດ້. ຄັນເຂົາຢູ່ກິນແບບລາວ ເວົ້າພາສາລາວ ຮີດຄອງປະເພນີລາວ ອີ່ສັງລາວ ເຂົາກໍຄົນລາວແຫຼະ. ມານີ້ນີ້ ຖ້າວ່າເຂົາເຈົ້າຢູ່ກິນເປັນ 1000 ປີມາແລ້ວ ຢູ່ດິນຕອນນີ້ນີ້ ເຂົາຢູ່ກິນແບບສະຫຍາມ ເຂົາຢູ່ກິນ ຮີດຄອງປະເພນີສະຫຍາມ ອີ່ສັງຕ່າງໆ ກໍສະຫຍາມແຫຼະ ກໍຊິຍາກຫຍັງ? ຫຼັກຖານພະຍານໂຕຈິງຄືປະຊາຊົນ ມັນບໍ່ແມ່ນແຜນທີ່ນະທ່ານຜູ້ຊົມ. ອັນນັ້ນໄປຖຽງກັນເດີ ໂອ້ ແຜນທີ່ປີນັ້ນປີນີ້ ຫ້ວຍ ໃຜແຕ້ມກໍໄດ້ແຜນທີ່ນະ ຂ້າພະເຈົ້າແຕ້ມກໍໄດ້ ຊິເອົາງາມສ່ຳໃດ ຊິເອົາກວ້າງສ່ຳໃດ ຕອນສະໄໝໃດ ແລະ ຫຼັກຖານພະຍານ ບໍ່ແມ່ນ ບໍ່ມີຫຼັກຖານພະຍານ. ຫຼັກຖານພະຍານຄືປະຊາຊົນຫັ້ນແຫຼະ ທີ່ເຂົາຢູ່ທຳມາຫາກິນຢູ່ເປັນ 100 ປີ 1000 ປີ ອັນນັ້ນຄືຫຼັກຖານພະຍານທີ່ເຈົ້າລຶບບໍ່ໄດ້ ລຶບບໍ່ສູນ. ອັນນັ້ນແຫຼະຫຼັກຖານພະຍານເດີພີ່ນ້ອງເດີ. ຖຽງກັນກໍຖຽງໃຫ້ແນວມັນຖືກນະທ່ານຜູ້ຊົມນະ. ພວກເຮົາບໍ່ຕ້ອງຜິດກັນດອກ. ຖ້າຫາກວ່າຄັນວ່າລາວດີ ເຂົາເຈົ້າກໍມາທາງລາວ, ທາງໃດດີເຂົາເຈົ້າກໍອີງທາງນັ້ນ, ເພາະພວກເຮົາມັນສາຍເລືອດອັນດຽວກັນ ລາວກັບໄທຫັ້ນນະ ນະທ່ານຜູ້ຊົມນະ. ອັນນີ້ເຫັນເຂົາເຈົ້າຖຽງກັນຢູ່ໃນຫັ້ນ ຂ້າພະເຈົ້າກໍ ໂອ້ຍ ຈັກວ່າຊິໄປຖຽງແນວໃດກັນບຸ ພີ່ນ້ອງເອີຍ. ມັນບໍ່ແມ່ນເລື່ອງ. ຂ້າພະເຈົ້າຢາກໃຫ້ເຂົາເຈົ້າຖຽງຈັ່ງຊີ້ ດຽວນີ້ ທີ່ຂ້າພະເຈົ້າຢາກໃຫ້ເຂົາເຈົ້າຖຽງນີ້ນະ ລາວນີ້ ລາວກັບໄທຢາກໃຫ້ຖຽງນີ້ຄື ຕອນນີ້ຈີນກຳລັງແຜ່ອານານິຄົມລົງສູ່ປະເທດໄທນະ ລົງສູ່ໃນໄທ. ຄືບໍ່ເຫັນຖຽງ ພາກັນຖຽງເລື່ອງນີ້ ຄືພາກັນໄປຍ້ອງຍໍຈີນສີເທົາ ຈົນຂະຫຍາຍອິດທິພົນອຳນາດໃນປະເທດໄທ. ທ່ານຜູ້ຊົມ, ຂ້າພະເຈົ້າເຄີຍເວົ້າແລ້ວເວົ້າອີກ, ໃນພາກພື້ນເອເຊຍຕາເວັນອອກສຽງໃຕ້ນີ້ ປະເທດດຽວທີ່ໝັ້ນຄົງ ແລະ ເປັນເພື່ອນທີ່ໃກ້ຊິດກັບສະຫະລັດອາເມລິກາ ຄືປະເທດໃດ? ປະເທດໄທ. ຄົນລາວກໍໄດ້ເພິ່ງຄົນໄທ, ກຳປູເຈຍໄປເພິ່ງຄົນໄທ, ພະມ້າກໍໄດ້ມາເພິ່ງຄົນໄທ, ຫຼາຍຊາດໄດ້ໄປເພິ່ງໄທ. ກະເພາະຫຍັງ? ເພາະວ່າຫຼັງຈາກທີ່ ພີ້ລະພີ່ນ້ອງ ຕັ້ງແຕ່ຝ່າຍ ລ.9 ນະ ພີ່ນ້ອງນະ ລ.9 ເພິ່ນກໍເກີດຢູ່ມາສາຊູເຊັດ ເກີດໃນແຜ່ນດິນອາເມລິການີ້ ກັບຄືນເມືອຄອງລາດ ຄອງບ້ານຄອງເມືອງ. ແລ້ວບາດນີ້ພວກເພິ່ນຫັ້ນກໍອຽງມາທາງອາເມລິກາ, ອາເມລິກາພາສ້າງພາສາ ພາຢູ່ພາກິນ ກໍເລີຍວ່າຢູ່ດີກິນດີ ບໍ່ຕ່າງຫຍັງເກົາຫຼີໃຕ້ ບໍ່ຕ່າງຫຍັງກັບຍີ່ປຸ່ນ. ພວກໃດອຽງທາງຝ່າຍທຶນນິຍົມເສລີປະຊາທິປະໄຕ ຈະເລີນທຸກຊາດ, ທາງໃດອຽງໄປຄອມມູນິດ ຈົນທຸກຊາດ. ບໍ່ແປກບໍ່? ບໍ່ໄດ້ແປກ. ນັ້ນລະທ່ານຜູ້ຊົມ, ມານີ້ນີ້ທາງຝ່າຍຂອງປະເທດໄທນີ້ກໍພໍໄດ້ຢູ່ໄດ້ກິນ ຈົນວ່າໝົດຂົງເຂດ ພະວໍແຖວນັ້ນນະ ໄດ້ເພິ່ງໄທ. ກະເພາະຫຍັງ? ເພາະວ່າທາງຝ່າຍ ທ່ານຈຳໄດ້ບໍ່? ເປັນຫຍັງຄົນໄທຈຶ່ງໄປສູ້ສົງຄາມຢູ່ໃນລາວ? ເພື່ອປ້ອງກັນຄອມມູນິດ. ຄອມມູນິດໃຜ? ຄອມມູນິດຈີນ, ຄອມມູນິດຣັດເຊຍ, ຄອມມູນິດຫວຽດນາມ, ທຸກຝ່າຍຄອມມູນິດ. ທາງຝ່າຍປະເທດໄທໄປຊ່ວຍເປັນຮົ້ວປ້ອງກັນ. ດັ່ງນັ້ນ ທັງລາວທັງໄທເປັນຮົ້ວປ້ອງກັນ ເປັນເຂດ ເພື່ອບໍ່ໃຫ້ຄອມມູນິດຈີນລົງມາ, ເພາະວ່າຢູ່ເບື້ອງຫຼັງມັນແມ່ນຈີນ ແລະ ຣັດເຊຍພຸ້ນ, ບໍ່ຢາກໃຫ້ຄອມມູນິດລົງມາສູ່ປະເທດໄທ. ດັ່ງນັ້ນແຫຼະ ລ.9 ຫັ້ນຈຶ່ງມີນະໂຍບາຍນະ, ມີນະໂຍບາຍທີ່ວ່າຕໍ່ສູ້ ແລະ ເຂັ້ມແຂງ ເພື່ອບໍ່ໃຫ້ຈີນແຜ່ ຂະຫຍາຍອິດທິພົນລົງສູ່ເອເຊຍຕາເວັນອອກສຽງໃຕ້ ເພື່ອບໍ່ຢາກເສຍລຸກລາມໄປເຖິງມາເລເຊຍ, ສິງກະໂປ, ອິນໂດເນເຊຍ. ດັ່ງນັ້ນຫັ້ນຈຶ່ງພາກັນສ້າງກຳແພງປ້ອງກັນບລັອກຄອມມູນິດ. ຕອນນັ້ນຫັ້ນ ໃນເສດຖະກິດຂອງທາງໄທເຂັ້ມແຂງຂຶ້ນມາ ພໍຢູ່ພໍກິນ ພໍປະເທດອື່ນໄດ້ເພິ່ງພາອາໄສ. ແລ້ວຫຼັງຈາກນັ້ນຕອນນີ້ນີ້ ຈີນເຂົາເຈົ້າບອກວ່າ ຄັນວ່າຊິໄປສູ້ກັນດ້ວຍອາວຸດນີ້ນະ ເຫັນທ່າຈະຍາກ. ເພາະຫຍັງ? ເພາະວ່າທາງອາເມລິກາເຂົາເຈົ້າກໍມີອາວຸດ, ທາງໄທນີ້ກໍເຄີຍຊື້ອາວຸດ, ກໍບໍ່ວ່າຕັ້ງແຕ່ M16 ປືນທີ່ຢູ່ໃນແອວຂອງຕຳຫຼວດທະຫານໃນປະເທດໄທ ກໍລ້ວນແລ້ວສ່ວນຫຼາຍກໍເປັນຂອງທາງອາເມລິກາເປັນສ່ວນຫຼາຍ. ກໍຮູ້ກໍເຫັນກັນຢູ່. ບັດນີ້ຈີນນີ້ເຂົາເຈົ້າກໍເລີຍບອກ ໂອເຄ ຄັນເຂົ້າທາງນີ້ບໍ່ໄດ້ ເຂົາເຈົ້າກໍເຂົ້າທາງການເມືອງ. ຄັນການເມືອງແລ້ວເຂົາກໍມາເປົ່າຫູເລີຍບັດນີ້. ເປົ່າຫູ ເປົ່າໃຜລະ? ເປົ່ານັກການເມືອງ, ເປົ່າຜູ້ທີ່ມັກເງິນມັກຄຳນີ້ ເຂົາໄປເປົ່າ. ເປົ່າແລ້ວຕອນນີ້ນີ້ນະ ເລີ່ມຕັ້ງແຕ່ພຸ້ນລະພີ່ນ້ອງ, ກ່ອນທີ່ທາງ ລ.9 ເພິ່ນຊິສະຫວັນນະຄົດໄປ ຈົນມາຮອດປັດຈຸບັນນີ້ເປັນແນວໃດ? ຫຼາຍເຂດ ຫຼາຍທຸລະກິດຖືກຈີນສີເທົາຄວບຄຸມທັງໝົດ. ແລະບາດນີ້ນີ້ ຕັ້ງແຕ່ລະບໍລິສັດ ພວກທ່ານໄປເບິ່ງຕັ້ງແຕ່ກ່ອນນີ້ ທັງຄົນລາວກໍຫຼາຍໄປເຮັດການຢູ່ໂຮງຈັກໂຮງງານອີ່ສັງຕ່າງໆ ຫຼາຍຢູ່ເມືອງໄທ. ຕອນນີ້ບໍ່ມີ ເຂົາໜີອອກເບິດ. ເປັນຫຍັງເຂົາໜີລະ? ໂອ້ຍ ເພິ່ນວ່າບໍ່ໄດ້ງໍ້ບໍ່ໄດ້ຢ້ານດອກ, ຕອນນີ້ເອົາຈີນລົງມາ ເປັນແນວໃດ? ຈະເລີນຫຼາຍແທ້ບໍ່ລະ? ຕອນນີ້ເປັນແນວໃດ? ຂ້າພະເຈົ້າເຄີຍເວົ້າແລ້ວເວົ້າອີກວ່າ ຈີນເຂົ້າປະເທດໃດ ລົ້ມປະເທດນັ້ນ. ຂໍໂທດພີ່ນ້ອງ, ຂ້າພະເຈົ້າບໍ່ໄດ້ມີອະຄະຕິຕໍ່ຈີນ, ແຕ່ຂ້າພະເຈົ້າມີອະຄະຕິຕໍ່ນະໂຍບາຍອິດທິພົນເຖື່ອນໆຂອງຈີນ. ຂ້າພະເຈົ້າມີອະຄະຕິ, ແຕ່ຄົນຈີນ ຂ້າພະເຈົ້າບໍ່ໄດ້ມີອະຄະຕິຕໍ່ເຊື້ອສາຍຈີນ ພີ່ນ້ອງຈີນ ເດັດຂາດບໍ່ມີ. ແຕ່ວ່າລັດທິພ້ອມດ້ວຍການທີ່ພວກຄອມມູນິດຜະເດັດການນີ້ ທີ່ຈະຫວັງມາລົ້ມນັ້ນນະ ເຂົ້າປະເທດໃດ, ຈີນເຂົ້າປະເທດໃດ, ເຂົ້າອາຟຣິກາ, ອາຟຣິກາລົ້ມ, ເຂົ້າສີລັງກາ, ສີລັງກາລົ້ມ, ເຂົ້າປະເທດໃດ, ປະເທດນັ້ນລົ້ມ. ຕອນນີ້ເຂົ້າໄທເປັນແນວໃດທ່ານອັນຍາ? ຕັ້ງແຕ່ສະໄໝກ່ອນ ພວກທ່ານເຫັນບໍ່? ຕັ້ງແຕ່ຂ້າພະເຈົ້າສ້າງເວັບໄຊອາເມລິລາວ ຊັບພອດພີ່ນ້ອງຝ່າຍປະຊາທິປະໄຕຂອງຝ່າຍປະເທດໄທ. ແລ້ວບັດນີ້ຂ້າພະເຈົ້າກໍມີການໄຈ້ແຍກ, ໄຈ້ແຍກບ່ອນໃດອອກ? ຂ້າພະເຈົ້າຈະບໍ່ຊັບພອດພວກທີ່ເປັນຄອມມູນິດ, ແຕ່ຂ້າພະເຈົ້າຊັບພອດພວກທີ່ຕ້ອງການປະຊາທິປະໄຕເຕັມສ່ວນ. ດັ່ງນັ້ນແຫຼະ ກ່ຽວກັບເລື່ອງເວັບໄຊຂອງ IF Internet Freedom ຈຶ່ງເກີດຂຶ້ນ ແລະ ຕອນສະໄໝນັ້ນອາເມລິລາວຈຶ່ງເກີດຂຶ້ນ. ພວກທ່ານກໍເຫັນ ຕອນທີ່ເດີນຂະບວນອີ່ສັງຕ່າງໆ ຂ້າພະເຈົ້າກໍຊັບພອດ. ກໍເພາະຫຍັງ? ເພາະຢາກໃຫ້ປະຊາຊົນໄທ, ເພາະໄທກັບລາວເປັນພີ່ນ້ອງກັນ, ເຮົາຢາກໃຫ້ເພິ່ນໄດ້ປະຊາທິປະໄຕເຕັມຮ້ອຍ. ປະຊາທິປະໄຕເຄິ່ງໃບ ຫຼືວ່າປະຊາທິປະໄຕເຄິ່ງໜຶ່ງນີ້ ເຮົາບໍ່ຢາກໄດ້, ເຮົາຢາກໄດ້ເຕັມຮ້ອຍ, ເຮົາຈຶ່ງຊັບພອດໄປ. ແຕ່ວ່າຄັນຊັບພອດແລ້ວ ບາດນີ້ຫັ້ນພວກເພິ່ນພັດໄປເຟເວີ ກໍອາດຈະເປັນຜູ້ນຳເພິ່ນມີພໍ່ຕູ້ເປັນຈີນບໍ່ຈັກແລ້ວ, ມີແມ່ຕູ້ເພິ່ນຢູ່ເມືອງຈີນບໍ່ຈັກແລ້ວ, ພາກັນອຽງໄປທາງພຸ້ນ. ຄັນອຽງທາງພຸ້ນ ຂ້າພະເຈົ້າບໍ່ຊັບພອດໃດ. ເພາະຫຍັງ? ເພາະວ່າອາເມລິກັນບໍ່ໄດ້ຊັບພອດຜູ້ໃດກໍຕາມທີ່ເປັນຝ່າຍຕົງກັນຂ້າມ, ພວກເຮົາຈະບໍ່ຊັບພອດ. ຂ້າພະເຈົ້າຖອນມືປັບທັນທີໂລດ. ຖ້າທ່ານຊິເຮັດແບບນັ້ນ ຂ້າພະເຈົ້າບໍ່ຊັບພອດ. ຂ້າພະເຈົ້າຊັບພອດຕັ້ງແຕ່ຜູ້ທີ່ຕ້ອງການປະຊາທິປະໄຕເຕັມ 100% ແມ່ນຂ້າພະເຈົ້າຊັບພອດກັນ. ດ້ວຍເຫດຜົນນີ້ແຫຼະທ່ານຜູ້ຊົມ ເຮົາຈຶ່ງໄດ້ເຫັນ ເພິ່ນກໍບອກວ່າດຽວນີ້ ໂອ້ ທຸກຢ່າງດີຂຶ້ນ, ຊິດີແນວໃດ? ເບິ່ງໜີ້ເບິ່ງສິນ ເບິ່ງອີ່ສັງຕ່າງໆ ປະເທດເພື່ອນບ້ານເຮົາໜັກນະ ທ່ານຜູ້ຊົມນະ ໜັກໃນຕອນນີ້ນະ. ຂ້າພະເຈົ້າກໍເຫັນ ໂຮງງານເຂົາເຈົ້າກໍໜີ ອີ່ສັງຕ່າງໆ ກໍມັນບໍ່ຄືເກົ່ານະພີ່ນ້ອງ. ໄປເບິ່ງແມ່ເມື່ອປະມານ 30 ປີຫຼັງພີ່ນ້ອງ, 20 30 ປີຫຼັງ ໝົດທຸກຊາດ ໄດ້ໄປຂໍນົບຂໍກາບ ຂໍວຽກແດ່, ປະເທດໄທກໍໄດ້ເພິ່ງພາອາໄສ ໄປໄດ້ເຮັດລາເຮັດການ ເຮັດຫຍັງອີ່ສັງຕ່າງໆ ໂຮງຈັກໂຮງງານ ໄດ້ເງິນແລ້ວກໍສົ່ງກັບຄືນເມືອປະເທດລາວ, ສົ່ງກັບຄືນເມືອຍັງຂະເໝນ, ສົ່ງກັບຄືນເມືອຍັງພະມ້າ. ປະຊາຊົນເຂົາເຈົ້າກໍໄດ້ພໍຢູ່ພໍກິນ ມີໜ້າມີຕາປະເທດໄທກໍໄດ້. ທຸກມື້ນີ້ໄປເບິ່ງຕິເຈົ້າ ປະເທດໄທກໍໄດ້ ເບິ່ງຜູ້ໃດກໍຫ້ອຍໜ້າຫິ້ວໜ້າຫໍ່ເດ້ຕອນນີ້ນະ. ເປັນຈັ່ງໃດ ຫຼັງຈາກຈີນມາແລ້ວບອກວ່າມັນຊິຈະເລີນ ວ່າຊັ້ນເດ. ເອົາໄປເອົາມາບໍ່ແລ້ວ. ບາດນີ້ປະເທດເຈົ້າຫັ້ນມີຕັ້ງແຕ່ຄົນມັກຢາກໄດ້ຢາກດີ ມີແຕ່ຄົນຢາກໄດ້ເງິນ ເຂົາກໍຊື້ຈ້າງເອົາ ຊື້ຈ້າງເອົາ ກໍເບິ່ງອຳນາດມັນເປັນແນວໃດລະຕອນນີ້. ບັນຫາມັນມີ ນີ້ ໄປເບິ່ງແມ້ ເບິ່ງວ່າອຸຕະພອກອຸຕະເພົາ ອັນນັ້ນອັນນີ້ ດຽວນີ້ ແຕ່ກ່ອນກໍວ່າຢ້ານອາເມລິກັນຊິໄປເອົາ ອາເມລິກັນເຂົາບໍ່ເອົາດອກນະ ເຂົາບໍ່ເອົາດອກ. ເຂົາໄປຢູ່ຫັ້ນ ເຂົາໄປເປັນຮົ້ວປ້ອງກັນຊ່ວຍເຈົ້າ ຢາກໃຫ້ເຈົ້າຫັ້ນມີປະຊາທິປະໄຕ ໃຫ້ເຈົ້າມີຢູ່ມີກິນ. ເຂົາບໍ່ຢາກໃຫ້ເຈົ້າຫັ້ນໄປເປັນຖືກຂີ້ຕົວະຂີ້ຕົ້ມຂອງຄອມມູນິດຈີນຫັ້ນ ເພາະມັນບໍ່ມີຫຍັງ ຈີນມັນມີແຕ່ຄວາມຂີ້ຕົວະ ກໍຈັ່ງວ່າ ບໍ່ຢາກໃຫ້ຄົນໄທນີ້ທຸກ ຢາກໃຫ້ຄົນໄທນີ້ຢູ່ກິນ ຢູ່ດີກິນດີ ແລະໄປຊ່ວຍປ້ອງກັນ. ບາດນີ້ແທນທີ່ວ່າເຈົ້າຊິຊ່ວຍປ້ອງກັນ ເຈົ້າໄປມ້າງຮົ້ວອອກບາດນີ້. ອ້າວ ມ້າງຮົ້ວກໍງົວເຂົ້ານາເຈົ້າໂລດແລ້ວ ບາດນີ້ມັນຊິຍາກຫຍັງ ພີ່ນ້ອງເອີຍ? ໝູມັນກໍເຂົ້າໄປຍ່ອງນາເຈົ້າໂລດແລ້ວ. ເຈົ້າໄປມ້າງຮົ້ວອອກເດ້. ບາດນີ້ມີໃຜເຮັດວ່າຊັ້ນ? ບໍ່ມີໃຜເຮັດ ເຈົ້າເຮັດເອງ. ແລະບາດນີ້ເຈົ້າໄປເບິ່ງເບິ່ງດູວ່າເຂົາເດີນຂະບວນຢູ່ຕໍ່ໜ້າສະຖານທູດອາເມລິກາຢູ່ໃນກຸງເທບ ຕັ້ງແຕ່ລະເທື່ອແຕ່ລະເທື່ອ ມີບໍ່ອັນຄົນໄທ? ບໍ່ມີ ມີແຕ່ພວກຄົນຈີນ. ໄປເບິ່ງຢູ່ຫັ້ນ ໄປເບິ່ງແມ່ ພວກເຮົາກໍມີນັກສືບເຮົາຢູ່ໃນຫັ້ນຢູ່ ໄປຢືນຂ້າງໆກໍມີຢູ່ຄົນເຮົາ. ໄປເບິ່ງມັນຊິມີຫຍັງ? ມີແຕ່ພວກຄົນຈີນ ເຮັດທຳທ່າມາຍໍປ້າຍຢູ່ຫັ້ນ ມັນຊິມີຫຍັງພີ່ນ້ອງ? ມັນໃຊ້ເທັກນິກເພື່ອໄປທຳລາຍປະເທດໄທຊື່ໆ ທຳລາຍເສດຖະກິດ ທຳລາຍການເມືອງ ທຳລາຍຄວາມຮັກຄວາມແພງຂອງພີ່ນ້ອງຊາວໄທເຮົາຊື່ໆ. ມັນບໍ່ໄດ້ແມ່ນເຈດຕະນາໄປສ້າງໄປສາເດ້ຫັ້ນນະ. ກໍໄປເບິ່ງແມ່ນເບິ່ງມັນໃຊ້ອິດທິພົນທຸກມື້ນີ້ ໄປເປັນເຄື່ອງມືຂອງເຂົາຊື່ໆ ເປັນເຄື່ອງມືໃຫ້ຈີນສີເທົາຊື່ໆ. ຂ້າພະເຈົ້າເວົ້າຖືກຫຼືບໍ່ຖືກ ໄປເບິ່ງ. ນັ້ນລະທ່ານຜູ້ຊົມ ເວລາບັນຫາມັນເກີດຂຶ້ນມາຈັ່ງຊີ້ລະ ມານີ້ຫັ້ນເລີ່ມເຫັນນັກຂ່າວອອກມາແລ້ວໃດບາດນີ້. ໂອ້ ສົງໄສຈີນເທົານີ້ບໍ່ດີເດ້. ປານນີ້ຫາກໍຊິຮູ້ເມື່ອສົມປະທານອັນຍາ ແຕ່ກ່ອນຫັ້ນເຮັດຫຍັງຢູ່? ຕື່ນໄດ້ແລ້ວນະພີ່ນ້ອງ. ພີ່ນ້ອງຊາວໄທກໍສາຍເລືອດອັນດຽວກັນນີ້ແຫຼະ. ຈະຢູ່ຝັ່ງໃດກໍຕາມ ກໍຍັງແມ່ນສາຍເລືອດອັນດຽວກັນ. ຕົກນ້ຳມັນບໍ່ໄຫຼດອກ ຕົກໄຟມັນກໍບໍ່ໄໝ້. ເພາະຫຍັງ? ເພາະວ່າມັນສາຍເລືອດອັນດຽວກັນ ມັນຕັດບໍ່ຂາດ. ຄັນບໍ່ແມ່ນສາຍເລືອດນີ້ ມັນຕັດຂາດແນ່ນອນ, ແຕ່ສາຍເລືອດຕັດບໍ່ຂາດນະ. ແນວໃດເຮົາກໍດ້ວຍຄວາມຮັກຄວາມແພງນີ້ແຫຼະ ສຳນຶກໄດ້ແລ້ວ ສະເດືອກໄດ້ແລ້ວນະ ພີ່ນ້ອງຊາວໄທກໍໄດ້. ຢ່າໄປຕົກໂງ່ໃຫ້ແກ່ພວກທີ່ເຂົາເຈົ້າມາຫວັງທຳລາຍເຮົາຊື່ໆ. ບໍ່ມີຫຍັງທີ່ຈະເປັນດີເທົ່າກັບພວກເຮົາຮັກກັນເນາະ. ຫຼາຍພັນປີພວກເຮົາກໍຢູ່ນຳກັນນີ້ແຫຼະ. ພວກເຮົາຍັງດີຕໍ່ກັນ. ຢ່າໄປເຊື່ອຄົນທາງນອກເນຍ. ເຂົາເຈົ້າມາຫັ້ນ ເຂົາເຈົ້າມາຍາດເອົາຂອງເຮົາຊື່ໆນະ. ວ່າຈັ່ງຊັ້ນ ບາດນີ້ມາກ້າວເຂົ້າເລື່ອງຂອງປະເທດລາວ. ບາດນີ້ຂ້າມໄປທາງປະເທດລາວ. ກໍເວົ້າດົນແດ່ຈັກໜ້ອຍລະ ກໍຈຳເປັນເນາະພີ່ນ້ອງເນາະ. ເພາະມີຫຼາຍແນວເວົ້າວ່າຈັ່ງຊັ້ນ ເພາະເຮົາກໍຢາກເຕືອນພີ່ນ້ອງທາງໄທກໍເຊັ່ນດຽວກັນ ເພາະວ່າຄັນບໍ່ເວົ້າກໍມັນຊິບໍ່ແລ້ວພີ່ນ້ອງເອີຍ. ເພາະຫຍັງ? ເພາະວ່າມັນກໍຫຼາຍອັນຫຼາຍແນວທີ່ມັນເກີດຂຶ້ນ ມັນເປັນຫ່ວງນຳນີ້ລະ. ມາບາດນີ້ນີ້ມາຕໍ່ກັນຢູ່ທີ່ປະເທດລາວ. ທາງຝ່າຍປະເທດລາວນີ້ກໍມີບັນຫາພີ່ນ້ອງ ມີບັນຫາກ່ຽວກັບເລື່ອງການສຳປະທານ. ດຽວນີ້ນີ້ ການສຳປະທານຈະເປັນທີ່ດິນ ຈະເປັນບໍ່ຄຳ ຈະເປັນອີ່ສັງຕ່າງໆ ຂ້າພະເຈົ້າກໍບໍ່ເຂົ້າໃຈວ່າ ຕັ້ງແຕ່ລະບ່ອນທີ່ເຂົາເຈົ້າໄປດູດ ເພິ່ນເອີ້ນວ່າໄປດູດຄຳຕົກຂ້ອນຫັ້ນນະ ເພິ່ນເອີ້ນວ່າໄປເຮັດຄຳຕົກຂ້ອນເນາະ. ໂດຍທີ່ເພິ່ນໄປດູດຊາຍຂຶ້ນມາ ເພິ່ນໃຊ້ແມັກໂຄຈົກ ແລ້ວກະດູດກັນຂຶ້ນມາ ແລ້ວກະໄປເຮັດຄຳຕົກຂ້ອນ. ກໍບໍ່ເຖິງຂັ້ນວ່າແມ່ນບໍລິສັດດອກ ແຕ່ວ່າເຮັດນັ້ນເຮັດນີ້ຫຼາຍເດ້ພີ່ນ້ອງ. ຂ້າພະເຈົ້າກໍບໍ່ເຂົ້າໃຈວ່າແມ່ນໃຜເປັນຜູ້ໄປເຊັນໝົດ ຕັ້ງແຕ່ເໜືອຈົນຮອດໃຕ້ ໄປເອົາໝົດທຸກບ່ອນ ແມ້ກະທັ່ງກາງນ້ຳຂອງກໍພາກັນໄປເຮັດ. ແລ້ວອັນວ່າປະເທດລາວມີຄືມີແປ ມີລັດຖະບານ ມີຜີບ້ານັ່ງຢູ່ວຽງຈັນ ເຂົາໄປໃສໝົດພີ່ນ້ອງ? ເຂົາເອົາຫົວໄປໃສ? ເຂົາເອົາຫົວມຸດຕົງສິ້ນຢູ່ບໍ່ດຽວນີ້? ເຂົາເຮັດຫຍັງຢູ່? ມີຕາເບິ່ງໄດ້ແມ້ດຽວນີ້ຫັ້ນນະ ຊາວຕ່າງຊາດນະມາຂຸດເອົາຊັບພະຍາກອນແຜ່ນດິນນະ. ມັນບໍ່ແມ່ນຄົນລາວ ທ່ານພະຍາ ຄົນຕ່າງຊາດ ບໍ່ໄດ້ໃສ່ຮ້າຍ ບໍ່ໄດ້ປ້າຍສີ ມີຕາບໍ່ໄປເບິ່ງ? ຫຼືວ່າລູກນ້ອງບໍ່ມີຄ່ານ້ຳມັນໄປ ກໍເລີຍບໍ່ໄດ້ໄປເບິ່ງ ກໍເລີຍບໍ່ໄດ້ເຫັນ. ເຮົາເວົ້າອອກອາກາດ ເພາະວ່າເຮົາໃສ່ຮ້າຍປ້າຍສີ ບໍ່ມີ. ພວກເຮົາບໍ່ເຄີຍໃສ່ຮ້າຍ ບໍ່ເຄີຍປ້າຍສີ ເວົ້າມີມູນຄວາມຈິງນະ. ໄປເບິ່ງຕັ້ງແຕ່ເໜືອຈົນຮອດໃຕ້ ແມ່ນໃຜເປັນຜູ້ເຊັນ? ຈັບໄດ້ບໍ່ທອງລຸນ? ສັ່ງຈັບໄດ້ບໍ່? ຈັບໝົດ ຍຶດໝົດ. ບໍ່ແມ່ນຈັບລ້າເດ້ ຈັບແລ້ວຍຶດພ້ອມ ອອກມາປະກາດ ປະກາດອອກພ້ອມ ຂາຍໜ້າພ້ອມ ຈັບສົ່ງປະເທດເຂົາພ້ອມ. ຖ້າຄົນຈີນຈັບສົ່ງປະເທດຈີນ ຄົນຫວຽດຈັບສົ່ງຫວຽດ ຜູ້ໃດໂທດໜັກໂທດໜາ ມີຫຍັງຍຶດໝົດແຖວນັ້ນນະ. ເຮັດໄດ້ບໍ່? ດຽວນີ້ຂ້າພະເຈົ້າໄປເບິ່ງນີ້ມັນໝົດທຸກບ່ອນເລີຍ ເຂົາເຈົ້າເອົາອອກມາເບິ່ງ ຕາຍ ຕາຍ ປານນັ້ນບອກວ່າປະເທດລາວມີຄືມີແປ. ໂອ້ຍ ທອງລຸນເອີຍ ເຈົ້າເວົ້າຫັ້ນມັນບໍ່ມີມູນຄວາມຈິງແລ້ວ. ຄັນເຈົ້າມີຄືມີແປ ໄປຊອກຈັບເດີຕິ ຜູ້ໂຈນເຕັມຫັ້ນນະ. ບອກວ່າມີກອງທັບ ຫ້ວຍ ກອງທັບຜີບ້າຫຍັງ ຄືບໍ່ໄປຈັບໂຈນຫັ້ນນະ? ມັນບໍ່ແມ່ນຄົນລາວນະ ຕ່າງຊາດນະຫັ້ນນະ. ໄປເບິ່ງແມ່ນຕັ້ງແຕ່ລະບ່ອນ ແຕ່ລະບ່ອນນະ. ຄັນເຈົ້າມີຊາດ ມີປະເທດ ມີເຮືອນ ມີຄືມີແປ ກໍຮັກສາແຕ່ລະບໍ່. ໄປເບິ່ງ ເບິ່ງວ່າໄຮ່ນາຕາທາງ ພໍ່ແມ່ພີ່ນ້ອງປະຊາຊົນ ຈັກວ່າລົດຈົກ ຈັກວ່າລົດດຸດ ຢາກໄດ້ທີ່ໃດເຂົາເລີຍໄປເອົາ. ປະຊາຊົນເວົ້າຫຍັງກໍບໍ່ໄດ້. ປານນັ້ນວ່າປະເທດລາວມີຄືມີແປ ຜີບ້າ. ພິເສດຄືພວກລັດຖະມົນຕີຢູ່ນັ້ນເດ້ ນັ່ງຢູ່ວຽງຈັນຫັ້ນເດ້ ມັນຊິມີຫຍັງພວກນັ້ນ? ໄປເບິ່ງໄດ້ແມ້ ເບິ່ງຊ່ວຍປະຊາຊົນໄດ້ແມ້. ຢ່າມາເວົ້າວ່າ ໂອ້ຍ ຕອນນີ້ມີກອງປະຊຸມກຳລັງສຳຄັນ. ປະຊຸມຫຍັງສຳຄັນ? ຂໍຖາມແດ່ ມີຫຍັງສຳຄັນໃນປະເທດລາວ? ທອງລຸນເອີຍ ຫຼື ສອນໄຊ ມີຫຍັງເປັນເລື່ອງສຳຄັນໃນປະເທດລາວ? ກອງປະຊຸມວະ? ມັນບໍ່ແມ່ນກອງປະຊຸມ. ປະຊາຊົນລາວສຳຄັນກວ່າໝູ່. ຕອນນີ້ປະຊາຊົນລາວເຂົາເດືອດຮ້ອນ ເພາະຊາວຕ່າງຊາດມາຍຶດດິນດອນຕອນຫຍ້າ ມາຍຶດດິນໄຮ່ດິນນາເຂົາ. ເຂົາຢາກສຳປະທານເຂົາກໍເອົາໂລດ. ຕອນນີ້ເຂົາໄປຂໍແຈ້ງ ຢາກໄປຂໍສະເໜີ ຢາກຂໍໄປເວົ້າ ເຈົ້າໜ້າທີ່ຂອງພວກເຈົ້າເອງ ພະນັກງານໂງ່ໆຂອງພວກເຈົ້າເອງ ໄປຂູ່ເຂົາດຽວນີ້ ໄປຈັບເຂົາ ໄປຂ້າເຂົາ ຫາຍສາບສູນໄປ. ເຂົາໄປເຮັດແບບນັ້ນດຽວນີ້ນະ ທອງລຸນ. ເຈົ້າຄືບໍ່ໄປເບິ່ງເຂົາແດ່? ບໍ່ ເປັນຫຍັງເຈົ້າບໍ່ໃຫ້ຄວາມເປັນທຳກັບເຂົາແດ່? ສຳຄັນກວ່າຢ່າງອື່ນຄືປະຊາຊົນ. ມັນບໍ່ແມ່ນນະໂຍບາຍຂອງພັກ, ມັນບໍ່ແມ່ນກອງປະຊຸມຂອງພວກເຈົ້າບ້າໆບໍໆ, ກອງປະຊຸມເສນາມະຄິກາຫັ້ນ, ມັນບໍ່ແມ່ນອັນນັ້ນ. ປະຊາຊົນລາວຫັ້ນ, ຜືນແຜ່ນດິນລາວຫັ້ນ, ຊັບພະຍາກອນຂອງຊາດຫັ້ນ, ອັນນັ້ນສຳຄັນ ທອງລຸນເອີຍ ນະ. ໄປເບິ່ງຊ່ວຍເຂົາແດ່ ຄັນວ່າເຈົ້າຍັງມີຄືມີແປຕາມທີ່ເຈົ້າເວົ້າຫັ້ນນະ. ອັນນີ້ເດ້ເວີຍ ໂລໂລເລເລ ຈົນຊາວຕ່າງຊາດມາຂຸດເອົາຊັບພະຍາກອນແຜ່ນດິນ ຍັງເຮັດທຳທ່າບໍ່ຮູ້ບໍ່ເຫັນບໍ່ຈັກ. ອັນນັ້ນແຫຼະພີ່ນ້ອງເອີຍ. ຕໍ່ມາອີກບາດນີ້ ມາກ່ຽວກັບເລື່ອງການສໍ້ລາດບັງຫຼວງ. ການສໍ້ລາດບັງຫຼວງນີ້ນະ ມັນສຳຄັນນະ ມັນສຳຄັນ. ແຕ່ວ່າຖ້າຫາກວ່າຄັນເຈົ້າຊິໄປເຮັດຈັ່ງຊີ້ນີ້ ຈັກໜ້ອຍນີ້ ມັນກໍບໍ່ມີຄວາມໝາຍຫຍັງດອກ. ພຽງຕັ້ງແຕ່ວ່າຕ່າງ ໃນຕອນນີ້ນີ້ ພຽງແຕ່ໄປເອົາປາເລັກປານ້ອຍ ປາເລັກປານ້ອຍ ປາສ້ອຍປາຊິວ ແຕ່ປາຄໍ່ປາໂດ ປາບຶກປາຊົນ ໂອ້ ບໍ່ຖືກແລ້ວ ຕົວໃຫຍ່ນີ້. ດ້ວຍເຫດຜົນກົນໄກໃດກະຢ່າ ໃນປະເທດລາວນີ້ ຖ້າຫາກວ່າຄັນຍັງມີຄົນພວກນີ້ຢູ່ ແນ່ນອນຊາວຕ່າງຊາດເຂົາມາເອົາຈົນເບິດປະເທດລາວ. ເພາະຫຍັງ? ເພາະພະນັກງານຂອງເຈົ້າເອງ ເປັນຜູ້ປ່ອຍໂອກາດ ເປັນຜູ້ເປີດຊ່ອງໂຫວ່ໃຫ້ແກ່ຊາວຕ່າງຊາດ ມາຍ່ຳຍີປະເທດລາວ. ບໍ່ແມ່ນມາລົງທຶນເດ້ ມາຍ່ຳຍີປະເທດລາວ ມາຍ່ຳຍີຫົວຄົນລາວ ມາຍ່ຳຍີຊັບພະຍາກອນຂອງແຜ່ນດິນນະ ທອງລຸນ. ຊາວຕ່າງຊາດເຂົາມາຍ່ຳຍີ ແລ້ວບາດນີ້ເຈົ້າກໍບອກວ່າມັນທຸກ. ຫ້ວຍ ບໍ່ທຸກແນວໃດ ເພາະວ່າລູກນ້ອງເຈົ້າລ້ວນແລ້ວແຕ່ຄົນບໍ່ດີ. ຄົນດີກໍສາທຸມີຢູ່ ແຕ່ວ່າມັນນ້ອຍ ເຮັດຫຍັງກໍບໍ່ໄດ້. ລາຍງານແຈ້ງໄປປຶບ ມີບັນຫາຊ້ຳ ຖືກຫາຍສາບສູນໄປພ້ອມ ຖືກຂ້າຕາຍໄປກໍມີ. ແລະເຮັດໄດ້ວ່າບ້ານເມືອງມີຄືມີແປຊັ້ນນະ. ພຽງແຕ່ວ່າເຂົາສະເໜີ ກໍລ້ວນແລ້ວແຕ່ຄົນເຈົ້າບໍ່ດີ. ນັ້ນແຫຼະກຸ່ມຄົນບໍ່ດີ. ກໍອັນນັ້ນລະບໍ່ ບໍ່ດີລະບໍ່ ນັ້ນຄົນດີວະ? ເງິນຂອງແຜ່ນດິນລັກກິນຈົນໝົດ ດີແມ່ນບໍ່ ທອງລຸນ? ຊັບພະຍາກອນຂອງຊາດຂອງແຜ່ນດິນ ແທນທີ່ຊິເອົາມາສ້າງສາ ໂຮງຮ່ຳໂຮງຮຽນໂຮງໝໍ ເຮັດເງິນເດືອນໃຫ້ນາຍຄູນາຍໝໍ ບໍ່ ໃຫ້ຊາວຕ່າງຊາດມາຂຸດເອົາໄປ ເອົາໄປເມືອງຈີນ ເອົາໄປເມືອງແກວ ດີແມ່ນບໍ່ ທອງລຸນ? ອັນນັ້ນແມ່ນດີສຸດໆແມ່ນບໍ່? ພັກລັດນະໂຍບາຍອອກມາແບບນັ້ນຫວາ? ມັນໂພດພີ່ນ້ອງເອີຍ. ເພາະຫຍັງ? ເພາະວ່າທຸກບ່ອນ ຈົນວາບໝົດປານດາວ ປານພຸ້ນ ດວງດາວດວງເດືອນນະພີ່ນ້ອງເອີຍ. ແຜ່ນດິນລາວອະ ເ ເຮັດແນວໃດວ່າບ້ານເມືອງເປັນແນວນີ້ ພີ່ນ້ອງ? ຜູ້ໃດມີອຳນາດຢູ່ບ່ອນໃດກໍພາກັນເຮັດບ່ອນນັ້ນ. ເລີ່ມຕັ້ງແຕ່ນາຍບ້ານພຸ້ນນະ ມີອຳນາດຂຶ້ນມານີ້ ແກ້ໄຂບໍ່ຕົກ. ແລ້ວກໍພຸ້ນແຫຼະ ອອກມາກໍໄລ່ໄປ ຕຽມປີນັ້ນຈະເຮັດແນວນັ້ນ ປີນີ້ຈະເຮັດແນວນີ້ ປີນັ້ນຈະລວຍ ປີນີ້ຈະ ໂອ້ຍ ໝັ້ນຄົງ ປີນັ້ນຫັ້ນ ຈະແນວນັ້ນແນວນີ້. ສະຫຼຸບແລ້ວບໍ່ມີຫຍັງຈັກອັນຈັກແນວ ຄິດຕົວະໄປຕັ້ງແຕ່ລະມື້ນະ ທ່ານຜູ້ຊົມນະ. ບາດນີ້ ຖ້າຫາກວ່າຄັນປະເທດລາວ ພວກຄະນະລັດຖະບານລາວ ບໍ່ແກ້ໄຂກ່ຽວກັບບັນຫາເລື່ອງຄົນຕ່າງຊາດນີ້ ຈະເປັນຊາດໃດກໍຢ່າ ຢູ່ໃນພື້ນແຜ່ນດິນລາວ ທີ່ມາໃຊ້ອຳນາດເຖື່ອນໆຢູ່ໃນພື້ນແຜ່ນດິນລາວ ໄປຂຸດເອົາຊັບພະຍາກອນແຜ່ນດິນຕອນນີ້ນະ ແລະພວກອຳນາດທ້ອງຖິ່ນອີກ ອຳນາດທ້ອງຖິ່ນຈະເປັນຂັ້ນບ້ານ ຂັ້ນເມືອງ ຂັ້ນແຂວງ ໄປລັກຂາຍແຜ່ນດິນໃຫ້ແກ່ຊາວຕ່າງຊາດນີ້ນະ. ຖ້າເຈົ້າຄວບຄຸມຕົວນີ້ບໍ່ໄດ້ ໝົດ ບໍ່ມີດອກປະເທດລາວ. ຈົບລົງພຽງເທົ່ານີ້. ອະວະສານແທ້ໆ ບໍ່ໄດ້ໃສ່ຮ້າຍ ບໍ່ໄດ້ປ້າຍສີ ມັນເຕັມໝົດອີ່ຫຼີ. ໄປເບິ່ງວ່າອັນນີ້ສຳປະທານໃຫ້ເຂົາແລ້ວເດ້. ປະຊາຊົນເຂົາບໍ່ທັນໄດ້ຮູ້ ບາງເທື່ອນີ້ຄອກງົວຄອກຄວາຍຍັງບໍ່ທັນໄດ້ຍ້າຍຊ້ຳ ລົດດຸດເຂົ້າມາແລ້ວເດ້ ລົດແບັກໂຄເຂົ້າມາແລ້ວເດ້ ດຸດໄປຖິ້ມໝົດແລ້ວເດ້. ໄດ້ໄຮ່ຍ່ອຍໆ ບໍ່ຮູ້ຈັກວ່າຊິເຮັດແນວໃດ. ອັນນີ້ນີ້ດິນຕັ້ງແຕ່ປູ່ຍ່າຕາທວດນີ້ ໄຮ່ນາຢູ່ຫົວໄຮ່ປາຍນາໝົດກ້ຽງແຊະ ແລ້ວຊິເຮັດແນວໃດລະບາດນີ້? ບາດນີ້ປະຊາຊົນເວົ້າ ລູກນ້ອງເຈົ້າເພາະວ່າໄປຈັບເຂົາ ໄປຂ້າເຂົາເສຍ ບໍ່ໃຫ້ເຂົາເວົ້າ ໄປຫາເລື່ອງໃສ່ເຂົາເສຍ ວ່າຜູ້ນັ້ນເປັນລູກນ້ອງປະຕິການ ຜູ້ນີ້ເປັນນັກສືບ CIA ຜູ້ນັ້ນເປັນລູກນ້ອງຈັກກະພັດ ຊັ້ນຈຳຈັກກະພັດ ຫາເລື່ອງໃສ່ເຂົາ ຈັບເຂົາ ຂ້າເຂົາ. ກຸ່ມຄົນບໍ່ດີແທ້ໆ ລະບໍ່ ພວກທອງລຸນ ພວກພັກຄອມມູນິດນີ້ນະ ບໍ່ດີເດ້ພີ່ນ້ອງ ໄປຫາເລື່ອງໃສ່ປະຊາຊົນເດ້ ທັງໆທີ່ເຂົາດ້ວຍຄວາມເດືອດຮ້ອນ ມີຄວາມຈຳເປັນຈິງໃຈ ເຂົາສະເໜີຕໍ່ລັດຖະບານ ແຕ່ລັດຖະບານໄປຫາເລື່ອງໃສ່ເຂົາ ຈັບເຂົາ ຂ້າເຂົາ ເພື່ອປິດປາກພີ່ນ້ອງ. ຊົ່ວແທ້ໆເດ້ ອັນພວກຜະເດັດການຄອມມູນິດນີ້ນະ. ປະຊາຊົນບໍ່ມີບ່ອນເພິ່ງນະ ເຂົາໄປເພິ່ງລັດຖະບານນະ ໄປຫາເລື່ອງໃສ່ເຂົາ ໄປຂ້າເຂົາ ເພື່ອປິດປາກ ຢ້ານທອງລຸນຊິຮູ້ ຢ້ານຜູ້ໃຫຍ່ຊິຮູ້ ຈັ່ງຊີ້ອະພີ່ນ້ອງ. ບາດນີ້ເຮົາເວົ້າຈັ່ງຊີ້ ເພາະວ່າເຮົານີ້ຫາເລື່ອງໃຫ້ລູກນ້ອງເພິ່ນ ບໍ່ໄດ້ຫາເລື່ອງນີ້ ຄວາມຈິງມັນເປັນແນວນີ້. ປະຊາຊົນເຂົາເຈົ້າຢາກເວົ້າ ເຂົາເຈົ້າຍັງບອກວ່າ ໂອ້ຍ ຢ່າວ່າຕັ້ງແຕ່ທ່ານດັອກເຕີເອີຍ ຄັນມີ M16 ກໍແມ່ນຊິຍ່ອງຂຶ້ນໂລດນະ ດຽວນີ້ນະ ຕາຍໃຫ້ມັນຕາຍ ເພາະຫຍັງ? ເພາະບໍ່ມີແລ້ວ ດິນໄຮ່ດິນນາເຂົາກໍຍຶດແລ້ວ ຊິໄປຮັບຈ້າງຮັບບ່າຍກໍບໍ່ມີບ່ອນໄປແລ້ວ ຊິສູ້ຕາຍເຊັ່ນດຽວກັນ ເຂົາເຈົ້າກໍເອົາຈົນປານນັ້ນນະພີ່ນ້ອງ. ຂ້າພະເຈົ້າກໍເຫັນໃຈພີ່ນ້ອງເອີຍ ເພາະຫຍັງ? ເພາະວ່າພວກກຸ່ມຄົນບໍ່ດີທີ່ມາປົກຄອງບ້ານປົກຄອງເມືອງນີ້ ເພິ່ງບໍ່ໄດ້ນະນະພີ່ນ້ອງ ເຂົາເຈົ້າຢາກຫາທີ່ເພິ່ງ ເພິ່ງບໍ່ໄດ້. ໂອ້ຍ ຈະວ່າຢາກໃຫ້ຂ້າພະເຈົ້າໄດ້ກັບຄືນເມືອເດ້ພີ່ນ້ອງເອີຍ ຊິເອົາພວກນີ້ໃຫ້ມັນໝົດເສຍ ວ່າກັນຈັ່ງຊີ້ລະພີ່ນ້ອງເອີຍ. ຜູ້ໂຈນກຸ່ມຄົນນີ້ ຜູ້ໂຈນມັນມາຂາຍແຜ່ນດິນລາວນີ້ນະ ມັນມາຍ່ຳຍີແຜ່ນດິນລາວນີ້ນະ ຊັບພະຍາກອນ ມາຍ່ຳຍີຫົວຄົນລາວເຮົານີ້ນະພີ່ນ້ອງ. ອັນນີ້ນີ້ຄົນລາວດ້ວຍກັນເຮົາຍັງບໍ່ວ່າ ອັນນີ້ເປັນຊາວຕ່າງຊາດ ເປັນຜູ້ເຈັກຜູ້ແກ້ວພຸ້ນນະພີ່ນ້ອງ ໃຜຊິບໍ່ຄຽດພີ່ນ້ອງເອີຍ. ບໍ່ວ່າແຕ່ເພິ່ນແຕ່ໂຕແລ້ວເນາະພີ່ນ້ອງເອີຍ ອັນນີ້ນີ້ຖືກໃຜໃຜກໍບໍ່ດີໃຈເດ້ພີ່ນ້ອງເອີຍ. ມາເອົາອັນນີ້ນີ້ ມາເອົາເຮັດຫຍັງ? ມາເອົາດິນຂອງປະຊາຊົນນະ. ປະຊາຊົນບໍ່ມີບ່ອນໄຮ່ບ່ອນນາ ກໍຈັກຊິໄປເຮັດຫຍັງກິນ ຕັ້ງແຕ່ລະມື້ກໍໄປຊອກລັກ ໄປຊອກປຸ້ນມາກິນຊັ້ນບໍ? ອັນນີ້ວ່າພາກລັດບອກວ່າເບິ່ງແຍງປະຊາຊົນ ເຊົາໆໆໆ ພີ່ນ້ອງ. ເອົາໄວ້ສ່ຳນີ້ແຫຼະທ່ານຜູ້ຊົມ ຂ້າພະເຈົ້າຂໍເວົ້າຈັ່ງຊີ້ ຖ້າຫາກວ່າຄັນວ່າປະຊາຊົນລາວເຮົາບໍ່ມີທີ່ເພິ່ງແທ້ ຕຽມພ້ອມພີ່ນ້ອງ ຕຽມພ້ອມລຸກກັນຂຶ້ນມາ ເອົາແຜ່ນດິນນີ້ກັບຄືນມາສູ່ໃນກຳມືຂອງປະຊາຊົນ ໃຫ້ເຈັກໃຫ້ແກວກັບຄືນປະເທດເຂົາ ພີ່ນ້ອງເອີຍ. ດິນລາວຕ້ອງເປັນຂອງຄົນລາວ ບໍ່ແມ່ນຂອງຊາດອື່ນ. ບໍ່ມີໃຜຈະໃຫຍ່ເທົ່າກັບຄົນລາວ. ໃນພື້ນແຜ່ນດິນລາວຕ້ອງແມ່ນຄົນລາວໃຫຍ່ຜູ້ດຽວ ບໍ່ແມ່ນຕ່າງຊາດ. ຈຳເອົາໄວ້ ຜູ້ໃດພ້ອມຊາວຕ່າງຊາດ ທອງລຸນໄປພ້ອມຊາວຕ່າງຊາດ ຈັດການທອງລຸນ, ສອນໄຊພ້ອມຊາວຕ່າງຊາດ ຈັດການສອນໄຊ, ຜູ້ໃດກໍຢ່າຢູ່ໃນວຽງຈັນ ພ້ອມຊາວຕ່າງຊາດ ຈັດການມັນໂລດ. ເອົາຈັ່ງຊີ້ພີ່ນ້ອງ ມັນເຖິງຈະໄດ້ແຜ່ນດິນລາວກັບຄືນ. ຖ້າບໍ່ນັ້ນຕົກເປັນຂອງຕ່າງຊາດ. ເວົ້າກັນແບບຕົງໆໂລດ ແບບລູກຜູ້ຊາຍໂລດນະ ພີ່ນ້ອງລາວເຮົານະ 7 ລ້ານກວ່າຄົນ ຕ້ອງທວງເອົາແຜ່ນດິນລາວກັບຄືນສູ່ກຳມືຂອງປະຊາຊົນລາວ. ພົບກັນໃໝ່ໃນເສົາໜ້າ. ເສົານີ້ຂ້າພະເຈົ້າຂໍອຳລາພີ່ນ້ອງໄປກ່ອນ. ຂໍກ່າວຄຳວ່າໂຊກດີທ່ານຜູ້ຊົມ.